ທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ ປາບພວກແກ້ວແດງແຊກແຊງລຸກຮານລົບຫຼູ່, ຕ້ານຢັນຕໍ່ສູ້ກອບກູ້ອະທິປະໄຕ. ເລືອດທະຫານສາບານຕ້ອງປ້ອງກັນຊາດ, ຢືນສູ້ອົງອາດພິລາດກ້າຫານຊານໄຊ, ຮັກພື້ນແຜ່ນດິນທານິນລ້ານຊ້າງສືບໄປ, ເພື່ອລາວຄົງໄວ້ພົ້ນໄພວິສິດເສລີ. ກອງທັບແຫ່ງຊາດພະລາຊະອານາຈັກ, ສາມເຫຼົ່າປົກປັກພິທັກດ້ວຍກຽດສັກສີ, ຈັບມືນີ້ ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນພະຫັດທີ 11 ທັນວາ 2025 ເນາະ, ໃນເວລາ 5 ໂມງຕາມເດີມພີ່ນ້ອງ, ໃນປະເດັນການເມືອງລາວຂອງພວກເຮົາເນາະ. ປະເດັນການເມືອງມື້ນີ້ ຂ້າພະເຈົ້າກໍຈະມາເວົ້າຍ້ອນເຖິງຄວາມວ່າອະທິປະໄຕ. Last week ຫຼືວ່າຜ່ານໆມາ ໃນສອງທິດຜ່ານມາ ເຮົາໄດ້ເວົ້າເຖິງປະຊາທິປະໄຕ ແລະ ປະຫວັດສາດ. ມື້ນີ້ຈະມາເວົ້າເລື່ອງອະທິປະໄຕ. ເປັນຫຍັງຂ້າພະເຈົ້າຈຶ່ງຢາກຈະເວົ້າເລື່ອງອະທິປະໄຕໃນມື້ນີ້? ກໍເພາະວ່າລາວກຳລັງຈະສິ້ນຊາດ, ລາວກຳລັງຈະສິ້ນອະທິປະໄຕ. ນັ້ນກໍໝາຍຄວາມວ່າລາວຈະບໍ່ມີປະເທດຢູ່. ເຖິງຖ້າມີກໍມີແຕ່ຊື່, ແຕ່ຢູ່ພາຍໃຕ້ການບັງຄັບຂອງລັດຖະບານແກ້ວ ຫຼືວ່າຢ່າງໜຶ່ງກໍຢູ່ໃນນາມຂ້າທາດຂອງແຜ່ນດິນໂຕເອງ. ຂ້າພະເຈົ້າບໍ່ຢາກເວົ້າຊ້ຳຮອຍ ຊ້ຳແລ້ວຊ້ຳອີກໃນປະຫວັດສາດລາວ. ຖ້າເວົ້າຫຼາຍກໍເໝືອນກັບວ່າເຮົາດູຖູກເຊື້ອຊາດລາວຂອງພວກເຮົາ. ແຕ່ຄັນບໍ່ເວົ້າ, ຄົນລາວກໍບໍ່ຈົດບໍ່ຈຳ, ຄົນລາວກໍບໍ່ມີນ້ຳຈິດນ້ຳໃຈທີ່ຈະປົກປ້ອງຮັກສາເຂດນ້ຳແດນດິນຂອງຕົນເອງ. ປ່ອຍໃຫ້ລັດຖະບານແກ້ວເຂົ້າມາຄວບຄຸມ, ປ່ອຍໃຫ້ລັດຖະບານແກ້ວເຂົ້າມາຈັດແຈງທຸກຢ່າງ. ແລ້ວຄົນລາວກໍຢູ່ໃສ? ຄົນລາວກໍຢູ່ພາຍໃຕ້ການຊີ້ນຳຂອງລັດຖະບານແກ້ວ. ລັດຖະບານແກ້ວຢູ່ໃສ? ໃຜເຫັນລັດຖະບານແກ້ວ? ຖ້າຖາມມາວ່າໃຜເຫັນລັດຖະບານແກ້ວ? ຢູ່ໃນສະພານະມີແຕ່ລາວທັງໝົດ, ຄືວ່າບໍ່ມີແກ້ວຈັກຄົນ. ແກ ອັນນັ້ນຄືຫຸ່ນຂອງມັນ, ຄືຫຸ່ນຂອງແກ້ວແດງເທົ່ານັ້ນ. ລັດຖະບານແກ້ວແທ້ໆ ມັນຢູ່ຮ່າໂນ້ຍ, ມັນບໍ່ຈຳເປັນຈະລົງມາເອງມັນ. ມັນໃຊ້ອຳນາດ, ໃຊ້ຄຳສັ່ງລົງມາໃຫ້ລັດຖະບານຫຸ່ນແກ້ວເປັນຜູ້ດຳເນີນການ. ກໍໝາຍຄວາມວ່າລາວບໍ່ມີເອກະລາດ, ໝາຍຄວາມວ່າລາວບໍ່ມີອະທິປະໄຕ. ສິ່ງທີ່ຄົນລາວເຮົາເຫັນກັນທຸກວັນ, ແມ້ແຕ່ວັນສະເຫຼີມສະຫຼອງວັນທີ 2 ທັນວາ ຄືວັນເອກະລາດ. ວັນເອກະລາດຂອງໃຜ? ຕ້ອງຖາມຄືນໄປວ່າມັນເປັນວັນເອກະລາດຂອງໃຜ? ເອກະລາດຂອງແກ້ວແດງ ຫຼືວ່າເອກະລາດຂອງລາວ? ຄຳວ່າເອກະລາດຂອງລາວ, ປະຫວັດສາດລາວໄດ້ຮັບເອກະລາດແຕ່ 1953 ເປັນທາງການ. ອົງການໂລກເຂົາໄດ້ປະກາດວ່າລາວໄດ້ຮັບເອກະລາດຢ່າງແທ້ຈິງ. ເກົ້າປະເທດຮັບຮູ້, ລົງນາມເຊັນວ່າລາວໄດ້ຮັບເອກະລາດ. ແຕ່ໃນວັນທີ 2 ທັນວານີ້ ໃຜເຊັນໃຫ້? ມີປະເທດໃດແດ່ເຊັນໃຫ້ວ່າລາວໄດ້ຮັບເອກະລາດໃນວັນທີ 2 ທັນວາ? ມີໃຜເຊັນໃຫ້? ແກ້ວມັນກໍຍັງບໍ່ເຊັນ. ໃຫ້ຄິດເບິ່ງ, ໃຜເຊັນໃຫ້ມັນ? ບໍ່ມີໃຜເຊັນ. ຄັນບໍ່ມີໃຜເຊັນແລ້ວ ວັນທີ 2 ທັນວາ 1975 ມັນເອົາມາແຕ່ໃສ? ມັນກໍເອົາມາດ້ວຍການຍຶດອຳນາດ, ຍຶດອຳນາດຂອງລັດຖະບານທີ່ຖືກຕ້ອງຕາມກົດໝາຍໂລກ. ເຫັນບໍ່ພີ່ນ້ອງ? ຖ້າເຮົາຮຽນຮູ້ປະຫວັດສາດ, ເຮົາຮຽນຮູ້ອະດີດຂອງຄວາມເປັນລາວ, ເຮົາຈຶ່ງຈະເຂົ້າໃຈວ່າລາວເປັນໃຜ, ລາວຢູ່ກັນແບບໃດ, ໃນຍຸກນີ້ລາວເຮົາເຮັດຫຍັງ, ລາວເຮົາຢູ່ໃນລະດັບໃດ ຂອງໃນລັດທິຂອງ ສປປ ລາວ ໃນລັດທິຄອມມູນິດນີ້? ແຕ່ເຮົາເຫັນກັນໝົດແລ້ວ ວ່າຢູ່ໃນສະພາຜູ້ແທນລາຊະດອນນັ້ນ ສວ ສສ ນັ້ນ ກໍລ້ວນແລ້ວແຕ່ຄົນລາວທັງໝົດ. ລາວແທ້ໆນີ້ແຫຼະ ບໍ່ແມ່ນລາວແກ້ວລະ ລາວແທ້ໆນີ້ແຫຼະ ສສ ສວ ນະ ແຕ່ຢູ່ພາຍໃຕ້ການຄວບງຳຂອງລັດຖະບານຮຸ່ນແກ້ວ ຄືໄກສອນ ພົມວິຫານ ທອງລຸນ ສີທັນດອນ ຄຳໄຕ ສີທັນດອນ. ພວກນີ້ເປັນລັດຖະບານຮຸ່ນແກ້ວ. ສສ ສວ ບໍ່ມີອຳນາດຈະໄປແກ້ໄຂໃດໆທັງສິ້ນ. ເຮົາກໍເຫັນກັນມາ 50 ປີ, 50 ປີເຕັມໆ ທີ່ ສວ ສສ ສະເໜີໂຄງການນັ້ນໂຄງການນີ້ຂຶ້ນມາ, ມີໂຄງການໃດໆເກີດຂຶ້ນ? ບໍ່ມີ, ບໍ່ມີ. ພີ່ນ້ອງ, ນັ້ນແຫຼະຄືລັດຖະບານຮຸ່ນ, ນັ້ນຄືລັດຖະບານຮຸ່ນ. ດຽວນີ້ຂໍ້ມູນຂ່າວສານມັນຮົ່ວໄຫຼອອກມາແຕ່ສູນກາງ, ມັນຮົ່ວໄຫຼອອກມາຈາກສູນກາງ, ສົ່ງຂ່າວມາເຖິງລາວນອກ ເພາະຄວາມເປັນຫ່ວງເປັນໃຍວ່າລາວຈະສູນເສຍຊາດໃຫ້ແກ້ວໄປເຕັມຮ້ອຍ, ໄປຕົງໆເລີຍ, ເຕັມຮ້ອຍເລີຍ. ແລະ ຂ່າວໂຕນີ້ມັນກໍມາຈາກໜ່ວຍ ສສ ສວ ຂອງເຂົາເຈົ້າ ກັບໜ່ວຍສາຍໃນຂອງເຂົາເຈົ້າທີ່ເປັນຄົນລາວນັ້ນລະ ທີ່ບໍ່ກ້າປາກກ້າຂາແຂງ, ບໍ່ກ້າຕໍ່ວ່າຕໍ່ຂານກັບລັດຖະບານຮຸ່ນແກ້ວແດງ, ກໍຕ້ອງອາໄສລາວນອກ, ອາໄສລາວນອກເປັນຜູ້ຕໍ່ຕ້ານ, ອາໄສລາວນອກເປັນຜູ້ແກ້ບັນຫາ. ພີ່ນ້ອງ, ແລະ ຄົນລາວໃນໄປຢູ່ໃສ? ຄົນລາວໃນທີ່ອວດໂມ້ອວດຄຸຍວ່າລາວໃນນັ້ນມີແຜ່ນດິນຢູ່, ລາວນອກບໍ່ມີແຜ່ນດິນຢູ່. ແລະ ເຮັດໄປຢູ່ໃສ? ເຮັດຫຍັງຢູ່ໃນປັດຈຸບັນນີ້? ສສ ສວ ເຂົາເຈົ້າໄດ້ຮຽກຮ້ອງອອກມາໃຫ້ລາວນອກ ຈົ່ງຊ່ວຍວິ່ງເຕັ້ນ ຢຸດຢັ້ງໂຄງການຂອງຮຸ່ນແກ້ວແດງ ຂອງລັດຖະບານຮຸ່ນ. ລັດຖະບານຮຸ່ນໄດ້ເຊັນຜ່ານສະພາສູງແລ້ວ ວ່າຍອມໃຫ້ຮ່າໂນ້ຍເຂົ້າມາກໍ່ສ້າງຮຸ່ນມະໂຫສານ ຮຸ່ນໃຫຍ່ທີ່ສຸດ, ຮຸ່ນໂຮຈິມິນໃຫຍ່ທີ່ສຸດຢູ່ໃນວຽງຈັນ. ແມ່ນບໍ່ພີ່ນ້ອງ? ນັ້ນສະແດງເຖິງວ່າຈັ່ງໃດ? ສະແດງເຖິງເຫດການແນວໃດ? ຫວຽດນາມຈຶ່ງຈະເຂົ້າມາສ້າງຮຸ່ນໂຮຈິມິນຢູ່ໃນໂຕກາງເມືອງວຽງຈັນທີ່ໃຫຍ່ທີ່ສຸດ. ຄົນທັງໂລກໄປທາງໃດກໍເຫັນໃນວຽງຈັນ, ນັ້ນຄືຮຸ່ນຂອງໂຮຈິມິນ. ໝາຍຄວາມວ່າຈັ່ງໃດ? ພວກທ່ານຄິດວ່າມັນໝາຍຄວາມວ່າຈັ່ງໃດ? ນັ້ນຄືການສະແດງໃຫ້ໂລກຮັບຮູ້ວ່າປະເທດລາວນີ້ຂຶ້ນກັບຫວຽດນາມໄປແລ້ວ, ຢູ່ພາຍໃຕ້ການຄວບຄຸມ, ກໍບໍ່ແຕກຕ່າງຫຍັງກັບຢູ່ໃນຄຸກໃນຄອກ. ຕ້ອງທຳງານຫາເງິນໃຫ້ແກ້ວ, ເຂົາວ່າເສຍສ່ວຍ. ປະເທດໃດກໍຕາມ, ຖ້າຂຶ້ນເປັນຫົວເມືອງຂຶ້ນຂອງເຂົາເຈົ້າແລ້ວ, ຕ້ອງໄດ້ເສຍສ່ວຍໃຫ້ປະເທດນັ້ນ. ໃຫ້ເຂົ້າໃຈພີ່ນ້ອງ, ຣັດເຊຍເປັນຫຍັງຈຶ່ງຢາກຕີເອົາຢູເຄຣນ? ແຕ່ໃນເມື່ອກ່ອນເກົ້າປະເທດທີ່ແຍກອອກຈາກໂຊວຽດນັ້ນ ໄດ້ຮັບເອກະລາດກັນໃນປີ 1991 92 ກໍມີ 93 ກໍມີ 94 ກໍມີ ທີ່ຢູ່ກັບໂຊວຽດມາເກືອບ 100 ປີ. ເປັນຫຍັງເຂົາຈຶ່ງແຍກອອກຈາກເປັນຫົວເມືອງຂຶ້ນຂອງໂຊວຽດ? ເຂົາຮ້ອງວ່າໂຊວຽດຢູນຽນ. ເພາະວ່າແຕ່ລະເກົ້າປະເທດນັ້ນຕ້ອງເສຍສ່ວຍ ເທົ່າທີ່ເທົ່າຄວນ, ເທົ່າທີ່ຣັດເຊຍຕ້ອງການສ່ວຍ, ຕ້ອງເສຍສ່ວຍ. ໃນເກົ້າປະເທດກໍຕ້ອງຕົກທຸກໄດ້ຍາກ ເພາະບໍ່ມີອຳນາດຈະປົກຄອງຕົນເອງໄດ້. ກໍບໍ່ແຕກຕ່າງຫຍັງກັບລາວຈະເກີດຂຶ້ນໃນອະນາຄົດ. ຖ້າຫຸ່ນໂຮຈິມິນຕົກເຂົ້າໄປໃນກາງເມືອງວຽງຈັນປຶບ ສ້າງຮຽບຮ້ອຍ, ພວກທ່ານຈະໄປຖຽງກັບເຂົາກໍບໍ່ໄດ້. ທຸກຢ່າງມັນຈະຊ້າ, ທຸກຢ່າງມັນຈະຫຼ້າເກີນໄປ ທີ່ຄົນລາວພາຍໃນປະເທດຈະລຸກຂຶ້ນມາແກ້ໄຂບັນຫາຕອນນັ້ນຍາກພີ່ນ້ອງ. ເຮົາຕ້ອງແກ້ຕອນນີ້, ແກ້ກ່ອນເຂົາຈະຜູກ, ແກ້ກ່ອນເຂົາຈະມັດ. ຖ້າບໍ່ດັ່ງນັ້ນ ລາວກໍຈະກາຍເປັນຫວຽດນາມໄປໃນຕົວ ແລະ ຄົນລາວທັງຊາດກໍຈະກາຍເປັນຂ້າທາດ. ພວກທີ່ຈະເປັນນາຍຂອງຂ້າທາດກໍຄືຄົນລາວດ້ວຍກັນນັ້ນລະ. ຄົນລາວທີ່ມີຕຳແໜ່ງສູງ ທີ່ຮັບໃຊ້ລັດຖະບານຫຸ່ນ, ລັດຖະບານຫຸ່ນກໍຮັບໃຊ້ແກວແດງ ເປັນຂັ້ນຕອນລົງມາ. ພໍ່ບ້ານກໍຕ້ອງຂູດຮີດລູກບ້ານ, ເຈົ້າເມືອງກໍຕ້ອງຂູດຮີດປະຊາຊົນ, ເຈົ້າແຂວງກໍຕ້ອງຂູດຮີດປະຊາຊົນ, ພັກ ແລະ ລັດກໍຕ້ອງຂູດຮີດປະຊາຊົນ. ຂູດຮີດແນວໃດ? ຂູດຮີດເກັບສ່ວຍ. ພວກທ່ານກໍເຫັນ ທຸກວັນນີ້ແຮ່ງໂຫດຮ້າຍ, ຂີ່ລົດໃນທາງກຽນຊື່ໆກໍເກັບຄ່າສ່ວຍ. ຫົນທາງມັນດີຄືປູຢາງກໍຍັງວ່າ, ອັນນີ້ທາງກຽນ, ທາງກຽນທ່ຽວແທ້ໆ ມັນກໍຍັງເກັບຄ່າສ່ວຍ. ຄິດເອົາພີ່ນ້ອງ, ແລ້ວໃຜໄດ້ເກັບຄ່າສ່ວຍ? ກໍຕຳຫຼວດ. ເຫັນບໍ່? ຕຳຫຼວດເປັນໃຜ? ກໍເປັນລູກຂອງປະຊາຊົນ, ລູກຂອງໄທບ້ານ ບ້ານນັ້ນ. ແລ້ວມີໃຜໄປຫ້າມປາມເຂົາເຈົ້າໄດ້? ບໍ່ມີ. ນັ້ນແຫຼະຄືຢູ່ພາຍໃຕ້ການຄວບງຳຂອງລັດຖະບານຫຸ່ນ. ຖ້າເຮົາບໍ່ເອົາລັດຖະບານຫຸ່ນນີ້ອອກຈາກອຳນາດການປົກຄອງ, ລາວກໍຈະກາຍເປັນຂ້າທາດ ຊ້ຳແລ້ວຊ້ຳອີກ, ຊ້ຳແລ້ວຊ້ຳອີກ ພີ່ນ້ອງ. ລາວເຮົາໄດ້ຮັບເອກະລາດແຄ່ແຕ່ 30 ປີ. ລາວໄດ້ຮັບເອກະລາດຈິງໆ ແຄ່ແຕ່ 30 ປີ. ບໍ່ມີຂ້າທາດ. ໃນ 30 ປີບໍ່ມີຂ້າທາດ. ພີ່ນ້ອງ, ທຸກຄົນເທົ່າທຽມກັນໝົດໃນສະໄໝກ່ອນ, ໃນສະໄໝປົກຄອງຂອງລັດຖະບານລາຊະອານາຈັກລາວ. ຫຼັງຈາກໄດ້ຮັບເອກະລາດເປັນຕົ້ນມາ ຈົນເຖິງວັນທີ 2 ທັນວາ 1975 ລາວທຸກຄອບຄົວທຸກຄົນມີສິດເສລີພາບເທົ່າທຽມ. ບໍ່ມີໃຜຂູດຮີດໃຜ, ບໍ່ມີໃຜເກັບສ່ວຍໃຜ. ລັດຖະບານກໍບໍ່ໄດ້ເກັບພາສີປະຊາຊົນ, ປະຊາຊົນກໍບໍ່ໄດ້ເສຍສ່ວຍໃຫ້ຜູ້ໃດເລີຍ. ອັນນັ້ນເຂົາວ່າອະທິປະໄຕອັນທີ່ແຈ່ມໃສ, ອະທິປະໄຕທີ່ເປັນຂອງຄົນລາວແທ້ໆ. 2 ທັນວາ 75 ມີຫຍັງເກີດຂຶ້ນ? ພວກທ່ານຕ້ອງອ່ານປະຫວັດສາດຄືນໄປວ່າ ຫຼັງຈາກວັນທີ 2 ທັນວາ 1975 ເກີດມາເປັນຕົ້ນມາ ແມ່ນຫຍັງເກີດຂຶ້ນກັບປະຊາຊົນລາວ? ອົບພະຍົບມາຢູ່ຕ່າງປະເທດນີ້ ປະເທດທີສາມນີ້ນະ ປະເທດທີສອງ ປະເທດທີສາມນີ້ ແຕ່ 75 ມານີ້ ເປັນຫຍັງເຂົາຈັ່ງອອກມາ? ເປັນຫຍັງເຂົາຈັ່ງໜີມາ? ພວກທ່ານຕ້ອງຮຽນຄືນໄປ, ພວກຄົນລຸ້ນໃໝ່ກໍດີໃນປະເທດລາວ ຕ້ອງເບິ່ງຄືນໄປວ່າ ເຫດຜົນໃດຄົນລາວຈຶ່ງໂຕນອອກຈາກປະເທດ? ຄົນລາວບໍ່ໄດ້ມີຄວາມຮູ້ຄວາມຫຼັກໃນການທີ່ຈະໄປອາໄສປະເທດນັ້ນ ອາໄສປະເທດນີ້ໃນສະໄໝກ່ອນ. ສະໄໝນີ້ມັນແມ່ນ ເພາະມັນມີໂທລະສັບ, ມັນມີໂຊຊຽວມີເດຍ, ມັນສາມາດຕິດຕໍ່ພົວພັນກັນໄດ້. ໃນສະໄໝກ່ອນມັນບໍ່ໄດ້ຕິດຕໍ່ພົວພັນຫຍັງກັນບໍ່ໄດ້, ໂທລະສັບກໍບໍ່ມີ, ເຮັດຫຍັງກໍຕ້ອງຂຽນໜັງສືຫາກັນ, ໃຊ້ເວລາເປັນເດືອນ 2 ເດືອນຈັ່ງໄດ້ຕອບກັນໄດ້. ແລະ ມັນຊິຮູ້ຈັ່ງໃດວ່າມັນຈະໂຕນໄປໃສ ໄປລີ້ໄພຢູ່ໃສ? ຫຼັງຈາກວັນທີ 2 ທັນວາ 75 ເກີດປ່ຽນແປງມາເປັນລະບອບຄອມມູນິດແລ້ວ ພີ່ນ້ອງ, ເຫດການທີ່ເຫວຮ້າຍເກີດຂຶ້ນ, ຈັບກຸມເດັກເລັກເດັກນ້ອຍ, ໄປຄຸມຂັງ ໄປທໍລະມານ ໄປໃຊ້ແຮງງານ ຈັບກຸມຂ້າລາຊະການ ທະຫານ ຕຳຫຼວດ ນັກຮຽນ ນັກສຶກສາ ໄປຄຸມຂັງ ທໍລະມານຮ່າງກາຍ ເພື່ອລ້າງແຄ້ນ ເພື່ອປາບປາມ ເພື່ອຂ້າລ້າງເຜົ່າພັນຄົນຂອງລັດຖະບານລາຊະອານາຈັກລາວ. ມັນໂຫດຮ້າຍຂະໜາດນັ້ນ ມັນຈຶ່ງເກີດມີອົບພະຍົບຂຶ້ນມາ. ພີ່ນ້ອງ ພວກພີ່ນ້ອງມົ້ງຢູ່ທາງພາກເໜືອ ທາງລ່ອງແຈ້ງ ຊຽງຂວາງ ກໍແຮ່ງຕາຍຫຼາຍພີ່ນ້ອງ ຕາຍຫຼາຍທີ່ສຸດ ຕາຍຫຼາຍກວ່າຄົນລາວເຮົາອີກ. ໃຜຂ້າເຂົາລະ? ໃຜໄປຂ້າເຂົາ? ກໍພວກທະຫານຮຸ່ນແກ້ວແດງນີ້ແຫຼະຂ້າເຂົານະ. ລາວຂ້າລາວນີ້ລະພີ່ນ້ອງ. ເທົ່າທຸກວັນນີ້ລາວກໍຍັງຂ້າລາວຢູ່ຄືເກົ່າ. ເຮົາຕ້ອງໃຫ້ເຂົ້າໃຈພີ່ນ້ອງ. ຂໍອະນຸຍາດ. ສະບາຍດີທ່ານແມ່ກອງ. ສະບາຍດີທ່ານດອກເຕີໂພລີ. ຂໍທັກທາຍສະບາຍດີທ່ານດອກເຕີໂພລີ ພ້ອມດ້ວຍຄອບຄົວເດີ. ເຈົ້າ ສະບາຍດີ. ຂໍທັກທາຍສະບາຍດີພໍ່ແມ່ພີ່ນ້ອງທຸກຜູ້ທຸກຄົນ ຊາວລາວເຮົາທີ່ຮັກແພງທັງຫຼາຍຢູ່ທົ່ວທຸກມຸມໂລກ. ຂ້າພະເຈົ້າເອງ ແມ່ໂຂງ ສີສັດຕະນາກ ກໍຫາຍໜ້າຫາຍຕາໄປທິດສອງທິດເນາະ ກໍບໍ່ສະບາຍ ໄປເຂົ້າໂຮງໝໍກໍຫາອອກມາເນາະ ກໍຍັງບໍ່ສະບາຍດີປານໃດ. ມື້ນີ້ກໍຂ້າພະເຈົ້າກໍໄດ້ມາກັບມາພົບມາພໍ້ກັບພໍ່ແມ່ພີ່ນ້ອງ ກໍຄິດຮອດຄິດເຖິງ ຄິດຮອດຄິດເຖິງເໝິດທຸກຜູ້ທຸກຄົນ ທັງທີ່ປຶກສາຂອງສຳລັບທະຫານກ້າທຸກທ່ານ ແລະກໍທ່ານນາຍພົນໃຫຍ່ ຂໍຮຽນໄປຍັງທ່ານນາຍພົນໃຫຍ່ ທ່ານນາຍພົນສົມມາລາ ຄຳຜຸຍ ສົມມາລາ ພ້ອມດ້ວຍຄອບຄົວລູກເຕົ້າຂອງເພິ່ນໝົດທຸກຜູ້ທຸກຄົນ ແລະກະທີ່ປຶກສາຂອງສຳລັບທະຫານກ້າ ຫຼືວ່າປີລາວກ້າວູແມນ ຫຼືວ່າສະມາຊິກຂອງສຳລັບທະຫານກ້າ ທຸກໆທ່ານ ທຸກໆຄົນຢູ່ທາງເທັກຊອກເທັກຊັດກໍແລ້ວແຕ່ ທີ່ຄິດເຖິງຄິດຮອດຂ້າພະເຈົ້າເອງ. ຂ້າພະເຈົ້າເອງກໍຄິດຮອດຄິດເຖິງພວກທ່ານຄືກັນ ແຕ່ວ່າກໍມັນມີທຸລະເລື່ອງເຈັບເລື່ອງເປັນເລື່ອງອັນນະ ຮ່າງກາຍກໍຕ້ອງໄປເນາະ ກໍໄຄໆແດ່ ກໍເລີຍອອກມາ. ແລ້ວມື້ນີ້ກໍທ່ານດອກເຕີໂພລີກໍອອກມາ ກໍເປັນປະເດັນທີ່ດີຖືກຕ້ອງທີ່ສຸດແລ້ວຄັບ. ໂອ້ ແໜ້ນໜາຂາວໃສສະອາດທີ່ສຸດນີ້ແຫຼະ ຂ້າພະເຈົ້າຖືກໃຈປະເດັນນີ້ ຂ້າພະເຈົ້າຢາກຊິອອກມາເພື່ອເພີ່ມເຕີມທ່ານດອກເຕີໂພລີໃຫ້ເຂົ້າໃຈ ຫວ່າງວັນທີ 2 ທັນວານີ້ທີ່ຜ່ານມາໝາດໆນີ້ ກ່ຽວກັບຮູບຂອງບັກອັນໂຮຈິມິນ ທີ່ຕັ້ງຢູ່ໃນສະພານັ້ນ ແລ້ວກໍກ່ຽວກັບປະເດັນອົບພະຍົບຂອງເຮົານີ້ເປັນຫຍັງ ຂ້ອຍເປັນອົບພະຍົບມາແຕ່ 73 74 75 ມາຢູ່ຕ່າງປະເທດ ຢູ່ທົ່ວໂລກ ຈົນຮອດປັດຈຸບັນນີ້ ລວມທັງຂ້າພະເຈົ້າ ລວມທັງທ່ານດອກເຕີຟາລີ, ລວມທັງນັກສູ້ຂອງເຮົາໝົດທຸກຜູ້ທຸກຄົນທຸກຝ່າຍນະ ຂ້າພະເຈົ້າຈະຂໍເພີ່ມເຕີມໃຫ້ພໍ່ແມ່ພີ່ນ້ອງເນາະ. ເອົາລະ ຂ້າພະເຈົ້າຈະບໍ່ເສຍເວລາ ຂໍເຂົ້າຮ່ວມລາຍການກັບທ່ານດອກເຕີຟາລີ. ເອົາລະ ຂ້າພະເຈົ້າຊິຕໍ່ຍອດທ່ານດອກເຕີຟາລີໄປເລີຍເນາະ. ປະເດັນທີໜຶ່ງກໍຄືກ່ຽວກັບວັນທີ 2 ທັນວານີ້ສຳຄັນທີ່ສຸດ ພໍ່ແມ່ພີ່ນ້ອງ. ກ່ຽວກັບວັນທີ 21 ກຸມພາຄືກັນ 73 ນັ້ນຄືກັນ ກ່ຽວກັບເອກະລາດອັນຂອງລາວເຮົາຄືກັນ 1953 54 ທີ່ເຮົາໄດ້ເອກະລາດຈາກຝຣັ່ງເສດມອບໝາຍໃຫ້ເກົ້າປະເທດນັ້ນນະ ຖືກຕ້ອງທີ່ສຸດ. ມັນມີໜັງສື ມັນມີໜັງສື ມັນມີຂໍ້ມູນຢູ່ໃນເຊີແນວ ຢູ່ປະເທດຝຣັ່ງເສດກໍມີ ຢູ່ໃນເຈນີວາ ເທົ່າຄູ່ມື້ນີ້ກໍມີ ແລ້ວກໍມີເກົ້າປະເທດຮັບຮູ້ຮັບຮອງວ່າ ເຮົາໄດ້ເອກະລາດອັນສົມບູນແບບຈາກປະເທດຝຣັ່ງເສດ ຈາກລັດຖະບານຝຣັ່ງເສດ. ນັກລ່າຫົວເມືອງຂຶ້ນສະໄໝນັ້ນກໍໄດ້ມອບເອກະລາດໃຫ້ລະຫວ່າງຂະເໝນແດ່ ຫວຽດນາມນີ້ແດ່ ລາວເຮົາແດ່ ໄທແດ່ ແບ່ງປັນເຂດນ້ຳແດນດິນໃຫ້ຢູ່ ພໍ່ແມ່ພີ່ນ້ອງ. ເພາະສະນັ້ນເຮົາຍັງຄ່ອຍມີຄຳວ່າລາວລ້ານຊ້າງ ຄ່ອຍມີເພງຊາດຂຶ້ນມາ ຄ່ອຍມີມະຫາກະສັດຂຶ້ນມາ ລະບອບປົກຄອງເສລີປະຊາທິປະໄຕເທົ່າຄູ່ມື້ນີ້ ພໍ່ແມ່ພີ່ນ້ອງ. ຫຼາຍຄົນຫຼາຍທ່ານ ພໍ່ແມ່ພີ່ນ້ອງ ລູກຫຼານເຮົາກໍບໍ່ເຂົ້າໃຈ. ນັບຕັ້ງແຕ່ວັນທີ 2 ທັນວາມານີ້ ມັນກໍປ່ຽນເປັນລະບອບ ສປປ ລາວ ເປັນລາຊາທິປະໄຕ ປ່ຽນມາເປັນຄອມມູນິດ ພໍ່ແມ່ພີ່ນ້ອງ. ຄັນຊິເວົ້າກໍຮ້ອງເຕັມໆວ່າຄອມມູນິດແລ້ວລະ. ອັນນີ້ຂ້າພະເຈົ້າຈະລົງປະເດັນຕົງໆເລີຍເນາະ. ວັນທີ 2 ທັນວານັ້ນນະ ມັນເປັນວັນມະຫາອຳນາດ ມັນເປັນວັນອຸບາດທີ່ລົ້ມລ້າງກັນໄດ໋ ພໍ່ແມ່ພີ່ນ້ອງ. ບ້ານເມືອງເຮົາແຕກສະຫຼຸບຜຸພາຍ ຫຼັງຈາກວັນທີ 2 ທັນວານັ້ນ ທີ່ເຂົາໂຄ່ນລົ້ມຝ່າຍພະລາຊະອານາຈັກເຮົາ ຝ່າຍວຽງຈັນເຮົານັ້ນ. ຂ້າພະເຈົ້າແມ່ໂຂງ ສີສັດຕະນາກ ນີ້ເກີດຢູ່ເມືອງສີສັດຕະນາກ ແຂວງວຽງຈັນ ກໍໄດ້ໄປໂຄ່ນລົ້ມສະເຫຼີມສະຫຼອງນຳເຂົາຢູ່ທາດຫຼວງໝົດຄືນເດ້ ພໍ່ແມ່ພີ່ນ້ອງ. ນີ້ຄືຫຼັກຖານ ນີ້ຂ້າພະເຈົ້າຍັງມີຕົວມີຕົນຢູ່ເດ້ ພໍ່ແມ່ພີ່ນ້ອງ. ມັນເປັນວັນອຸບາດ ເປັນວັນລົ້ມລ້າງກັນ ເປັນວັນຫັກຫຼັງກັນ ສັນຍາອະນຸສັນຍາທີ່ໄດ້ເຂົ້າມາເຊັນສັນຍາ ສຸພານຸວົງໄດ້ນຳພວກແນວລາວຂາຍຊາດ ແນວລາວກະບົດຊາດ ມາເຊັນສັນຍາກັນ ເທື່ອສຸດທ້າຍນີ້ຢູ່ຄັງໄຂ ຊຽງຂວາງ ມາເຊັນສັນຍາ ມາສາບານກັນຢູ່ ກິນນ້ຳກັນຢູ່ວັດອົງຕື້ອິນແປງຫັ້ນນະ. ໃນນະຄອນຫຼວງວຽງຈັນນີ້ແຫຼະ ພໍ່ແມ່ພີ່ນ້ອງ. ຂ້າພະເຈົ້າກໍເຫັນເບິດຢູ່ຫັ້ນເບິດ ຂ້າພະເຈົ້າເຮັດວຽກຢູ່ເສດ ລູກນ້ອງອາເມລິກາໂລດແຫຼະ ພໍ່ແມ່ພີ່ນ້ອງ ຕົງໆໂລດແຫຼະ. ຂ້າພະເຈົ້າເປັນຄົນຕົງໄປຕົງມາ ເພາະສະນັ້ນ ຂ້າພະເຈົ້າເປັນຄົນເຫັນເຫດການເບິດທຸກສິ່ງທຸກຢ່າງ ແລະ ຢູ່ໃນເຫດການນັ້ນ ພໍ່ແມ່ພີ່ນ້ອງ ຂໍໃຫ້ເຂົ້າໃຈ. ແລ້ວວັນທີ 2 ທັນວານີ້ເປັນວັນເອກະລາດ ມັນບໍ່ແມ່ນ ເປັນວັນທີ່ແກ່ວບັກຟາມວັນດົງນັ້ນນະ ມອບເອກະລາດໃຫ້ແກ່ວ ໃຫ້ບັກຄາໂນຍ ໃຫ້ບັກກັນໂຮຈິມິນນີ້ ປົກຄອງກັນໃຫ້ໄກສອນ ພົມວິຫານນີ້. ເພາະວ່າສຸພານຸວົງນັ້ນບໍ່ມີສິດ ເປັນປະທານປະເທດ ເປັນທີ່ປຶກສາຊື່ໆ ບໍ່ມີອຳນາດ. ນັ້ນແຫຼະ ເຂົາຈຶ່ງວ່າແກ່ວມອບອຳນາດໃຫ້ແກ່ວກັນຊື່ໆ ແລ້ວມັນອຳນາດ ແລ້ວມັນ ຂ້າພະເຈົ້າຢາກຖາມຄືນໃຫ້ບັກທອງຫຼອກທອງລຸນທີ່ເປັນໝາພານແກ່ວຫວຽດນາມນີ້ລະຢູ່ຫັ້ນວ່າ ແກ່ວຊຸມນີ້ນັ້ນນະ ຫຼືວ່າຂັ້ນເທິງເຂົານັ້ນ ເອົາອຳນາດມາແຕ່ໃສ ຈຶ່ງມອບແຜ່ນດິນລາວໃຫ້ໄກສອນ ໃຫ້ແກ່ວຕໍ່ແກ່ວ. ຂ້າພະເຈົ້າຢາກຝາກຄຳຖາມໂຕນີ້ໃຫ້ລັດຖະບານ ໃຫ້ອັນ ສສ ສວ ນັ້ນມີຄວາມຄິດລຸກຂຶ້ນຕໍ່ຕ້ານໃນເລື່ອງນີ້ ທວງສັນຍາ ເອົາອະນຸສັນຍານີ້. ຂ້າພະເຈົ້າວ່າ ທ່ານ ດຣ. ໂປລີ ທ່ານ ດຣ. ໂປລີ ຄິດເຫັນວ່າຈັ່ງໃດ? ຖືກແລ້ວທ່ານ ທ່ານຖືກແລ້ວ ເວົ້າແລ້ວ ເວົ້າຖືກແລ້ວ. ໂອເຄ ນີ້ແຫຼະພໍ່ແມ່ພີ່ນ້ອງ. ແລ້ວປະເດັນທີສອງນີ້ ຮູບບັກໂຮຈິມິນນັ້ນ ເປັນຫຍັງຄ່ອຍມາຢູ່ໃນສະພານັ້ນ? 50 ປີຜ່ານມາແລ້ວເດ້ ພໍ່ແມ່ພີ່ນ້ອງ ຖ້າໄລ່ກັນມາຕັ້ງແຕ່ວັນທີ 2 ທັນວານີ້ 49 50 ປີຜ່ານມາແລ້ວນະ. ອັນນັ້ນແຫຼະ ຂ້າພະເຈົ້າເຄີຍວິພາກວິຈານໄວ້ວ່າງ 2-3 ປີຫຼັງນັ້ນວ່າ ຮູບບັກໂຮຈິມິນນັ້ນ ຫວຽດນາມເໜືອນັ້ນ ມາຕັ້ງຢູ່ໃນສະພານັ້ນ ໃຫ້ ສສ ສວ ກ່ອນຊິຂຶ້ນປະຊຸມໄປກາບໄຫວ້ຄຳນັບມັນຢູ່ຫັ້ນ ມັນເປັນສັນຍະລັກອັນໜຶ່ງທີ່ວ່າປົກຄອງລາວ ວ່າລາວນີ້ຂຶ້ນເປັນເມືອງຂຶ້ນຂອງແກ່ວແລ້ວ ຫວຽດນາມແລ້ວ ຢູ່ໃຕ້ການປົກຄອງຂອງບັກໂຮຈິມິນແລ້ວ. ພໍ່ແມ່ພີ່ນ້ອງລູກຫຼານລາວເຮົາຍັງບໍ່ເຂົ້າໃຈບໍ່? ຍັງບໍ່ເຂົ້າໃຈຄຳວ່າປົກຄອງ ຄອບຄອງບໍ່? ເຂົາມາຄອບຄອງເດ້ ບໍ່ແມ່ນເຂົາມາປົກຄອງ ເຂົາມາຄອບຄອງ ມາຄວບຄຸມ ມາຄວບຄຸມເດ້ ພໍ່ແມ່ພີ່ນ້ອງ. ບໍ່ແມ່ນມາປົກຄອງ ຄັນມາປົກຄອງມັນຕ້ອງມີໂຄງການພັດທະນາ ແມ່ນແລ້ວ ຮ່ວມກັນ. ໃຫ້ພໍ່ແມ່ພີ່ນ້ອງເຂົ້າໃຈໂຕນີ້ເດ້ ການເມືອງ ພໍ່ແມ່ພີ່ນ້ອງ. ແລ້ວລູກຫຼານເກີດໃໝ່ໃຫຍ່ລຸນນີ້ບໍ່ເຂົ້າໃຈໃນເລື່ອງນີ້ເດ້ ວ່າເຂົາຈະເລີນ ວ່າເຂົາຈະເລີນນີ້. ອັນນັ້ນແຫຼະ ບັກໂຮຈິມິນ ແກ່ວຫວຽດນາມເໜືອນະ ມາແຊກແຊງໃນດ້ານຄວາມໝັ້ນຄົງຂອງປະເທດ ມາແຊກແຊງໃນດ້ານເສດຖະກິດ ມາແຊກແຊງໃນດ້ານທຸກສິ່ງທຸກຢ່າງ ລະມາລົ້ມສະຖາບັນກະສັດ ພໍ່ແມ່ພີ່ນ້ອງ. ເຮົາຈະໄປແຕກບ້ານແຕກເມືອງອອກມາເປັນອົບພະຍົບ ເຂົ້າມາຢູ່ປະເທດທີສອງທີສາມນີ້ ລວມທັງຂ້ານ້ອຍ ລວມທັງ ດຣ. ໂປລີ ລວມທັງຫຼາຍໆບັນດາທ່ານທີ່ເມືອງຖິ່ນຊານມາ ເຂົາມາປຸ້ນ ເຂົາມາຈີ້ ຄັນບໍ່ໜີ ເຂົາກໍເອົາຈັບໄປສຳມະນາ ໄປທໍລະມານຢູ່ທາງເໜືອພຸ້ນ ຕາຍ ແມ່ນບໍ່? ຄັນໄປແລ້ວບໍ່ໄດ້ມາໄດ້ຕາຍ 5 ປີ 10 ປີ ແມ່ນແລ້ວ ຜີກິນຕາຍ ເກີດພະຍາດຕາຍ. ນີ້ແຫຼະ ເຂົາໄປຈັບໄປທໍລະມານ ເຂົາຮ້ອງວ່າ criminal war ເຂົາຮ້ອງວ່າສົງຄາມເອດ ທໍລະມານໃຫ້ກັນຕາຍ ຢ່າງຜິດກົດໝາຍ ຜິດກົດໝາຍຂອງໂລກ ຜິດກົດໝາຍຂອງລາວເຮົາອີກ ພໍ່ແມ່ພີ່ນ້ອງ ທີ່ລາວເຮົາໄດ້ເອກະລາດ ແລ້ວກໍໄດ້ຮັບການເປັນກາງ 1962 ຈາກປະເທດຝຣັ່ງເສດນັ້ນເອງ. ແລ້ວກໍມີກ່ຽວກັບວ່າຫຼາຍໆຄົນກໍບໍ່ເຫັນວ່າ ເອົ້າ ຖ້າວ່າເປັນແກ່ວຫວຽດນາມມາຢູ່ໃນປະເທດລາວ ຢູ່ໃນນະຄອນວຽງຈັນ ຄືບໍ່ເຫັນ ແມ່ນບໍ່? ຂ້າພະເຈົ້າຢາກຕອບໃຫ້ພໍ່ແມ່ພີ່ນ້ອງໃຫ້ເຂົ້າໃຈໂຕນີ້ເດີ ວ່າແກ່ວນັ້ນນະ ເຂົາບໍ່ໄດ້ຂຽນໄວ້ໃນໜ້າຜາກ ໃນຕິດໜ້າຜາກ ໂອ້ ອັນນີ້ຂ້ອຍເປັນແກ່ວ ອັນນີ້ຂ້ອຍເປັນຄອມມິວນິດ ເຂົາບໍ່ໄດ້ຂຽນໄວ້ ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ທ່ານ ດຣ. ຟາລີ ເຂົາກໍບໍ່ໂງ່ ເຂົາບໍ່ໄດ້ຂຽນຕິດໜ້າຜາກໄວ້ ເຂົາເປັນແກ່ວ ເຂົາບໍ່ໄດ້ວ່າເດ້ ຂ້ອຍມາຊື້ ຂ້ອຍມາຄວບຄຸມປະເທດເຈົ້າເດີ ຂ້ອຍມາເອົາໄມ້ ຂ້ອຍມາເອົາຕອງເດີ ຂ້ອຍເປັນຄອມມິວນິດເດີ ເຂົາບໍ່ວ່າເດ້ ພໍ່ແມ່ພີ່ນ້ອງ. ໂຕນີ້ໃຫ້ພໍ່ແມ່ພີ່ນ້ອງຈົ່ງເຂົ້າໃຈເດີ ການປົກຄອງຢູ່ໃນລາວນັ້ນນະ. ຖືກຕ້ອງ. ແລ້ວອີກປະເດັນອັນໜຶ່ງ ໂຕສຳຄັນ ສຳຄັນອີກ ພໍ່ແມ່ພີ່ນ້ອງ ເຫັນບໍ່ ໄທກັບຂະເໝນນັ້ນ ເຂົາປ້ອງກັນເຂດນ້ຳເດ ເຂົາປ້ອງກັນປະເທດຊາດ ແມ້ແຕ່ຕາລາງນິ້ວດຽວ ເຂົາກໍບໍ່ຍອມເສຍກັນຢູ່ ເຫັນບໍ່? ຂ້າພະເຈົ້າກໍເຄີຍວິໄຈເລື່ອງນີ້ໄວ້ແລ້ວເດ້ ຫຼາຍເທື່ອແລ້ວເດ້ ວ່າໄທເຂົາເຮັດຫຍັງຊຸມື້ນີ້ ອັນນັ້ນແຫຼະ ເລືອດຮັກຊາດຂອງເຂົານີ້ເຂັ້ມຂຸ້ນທີ່ສຸດ ພໍ່ແມ່ພີ່ນ້ອງ ປະເທດໄທ ຄົນໄທນັ້ນ ພໍ່ແມ່ພີ່ນ້ອງ. ແລ້ວການເປັນຫົວເມືອງຂຶ້ນເຂົານີ້ນະ ເຮົາບໍ່ມີເອກະລາດແລ້ວນະ ເມື່ອເຮົາມີເອກະລາດຢູ່ ເປັນຫົວເມືອງຂຶ້ນເຂົາແລ້ວ ເຂົາກໍເກັບພາສີເທື່ອນັ້ນ ເກັບພາສີເທື່ອອັນນີ້ແຫຼະ ໄປເກັບໄປໃຫ້ໃຜ? ເກັບໄປໃຫ້ບັກອັນນ່າ ທອງຫຼອກທອງລຸນ ທີ່ວ່າເປັນລັດຖະບານເຖື່ອນ ເປັນໝາພານຫວຽດນາມຢູ່ຫັ້ນແຫຼະ ມັນກໍເກັບໄປໃຫ້ຫວຽດນາມຕໍ່ ເຂົາຮ້ອງວ່າຂັ້ນເທິງ ຂັ້ນເທິງນັ້ນແຫຼະ ພໍ່ແມ່ພີ່ນ້ອງຄົງຊິເຂົ້າໃຈແລ້ວຕິເນາະ ບັດນີ້ພໍ່ແມ່ພີ່ນ້ອງ ຄຳວ່າຂັ້ນເທິງນັ້ນລະ ກັບບັກໂຮຈິມິນຢືນຢູ່ໃນສະພານັ້ນແຫຼະ. ອັນນີ້ຂ້າພະເຈົ້າຈະຂໍຝາກໃຫ້ ສສ ສວ ນັ້ນ ທີ່ກ້າຫານອອກມາເວົ້າມາວ່ານີ້ ໃຫ້ລຸກຂຶ້ນ ໃຫ້ກ້າຫານຂຶ້ນອີກຫຼາຍໆຄົນຫຼາຍທ່ານ ຍຸບມັນລົງໄປ. ສະພານັ້ນຄືຫົວໃຈບໍລິຫານຂອງປະເທດ ປະເທດໃດກໍແລ້ວແຕ່ ປະ ປະເທດໄທເຂົາກໍຊິຍຸບກັນໄວໆນີ້ແຫຼະ ເຂົາກໍຊິເລືອກຕັ້ງກັນໃໝ່ ລັດຖະບານຖາວອນຂອງເຂົາມາຖືກຕ້ອງຕາມລັດຖະທຳມະນູນນີ້ນະ. ແຕ່ລາວເຮົານີ້ມັນບໍ່ແມ່ນລັດຖະບານມາຖືກຕ້ອງລັດຖະທຳມະນູນໃດ໋ ບໍ່ຖືກຕ້ອງຕາມກົດໝາຍໃດ໋. ມັນລົ້ມສັນຍາ ອະນຸສັນຍາ 18 ຂໍ້ ແມ່ນບໍ່ ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ? ອັນນີ້ຂໍໃຫ້ເຂົ້າໃຈ. ມັນກໍເລີຍເປັນລັດຖະບານເຖື່ອນເທົ່າຄຸມື້ນີ້ ມີພັກດຽວ ແລ້ວກໍສະແກມເມີຢູ່ຫັ້ນ. ເຈົ້າພໍ່ແມ່ພີ່ນ້ອງຈື່ໄດ້ບໍ່? ເຂົາປາບປຸບປັບປຸບປັບຢູ່ປະເທດໄທ ຢູ່ປະເທດອັນນາ ຂະເໝນ ຄຳບູເດຍນັ້ນ ມັນກໍໜີເຂົ້າໄປຫາອັນນາລາວ ເຂົ້າໄປໜີຫາໄປອັນນາ ເຂົ້າໄປຫາທາງພະມ້າ ແລ້ວກໍເຂົ້າໄປຫາທາງພາກເໜືອຂອງລາວ ໜີເຂົ້າໄປເປັນສະແກມເມີຢູ່ອັນທ່າແຂກຫັ້ນນີ້ ເຫັນບໍ່? ທ່າແຂກຕຶກໂຕນັ້ນແມ່ນຂອງໃຜ ພໍ່ແມ່ພີ່ນ້ອງ? ຜູ້ໃດເປັນຄົນສ້າງ? ກໍບັກເຈົ້າເຫວີຍຫັ້ນຊັ້ນຕົວະ. ແມ່ນແຫຼະ. ແມ່ນຜູ້ໃດອະນຸຍາດໃຫ້ສ້າງຕຶກໂຕນັ້ນ? ພໍ່ແມ່ພີ່ນ້ອງຊິຮູ້ຈັກວ່າແມ່ນໃຜ? ຄຳຕອບງ່າຍທີ່ສຸດ ກໍຄືພວກໝາພານຫວຽດນາມເໜືອຫັ້ນແຫຼະ ບັກທອງດອກ ທອງລູນ ບັກອັນນາ ທອງສິງ ບັກອັນນາ ສອນໄຊນັ້ນແຫຼະ ໃຫ້ເຂົາສ້າງນັ້ນ ພໍ່ແມ່ພີ່ນ້ອງ. ມັນອາດຈະມີຫຸ້ນສ່ວນນຳເຂົາ ຕົ້ມຄົນທົ່ວໂລກ ตุ๋ນຄົນທົ່ວໂລກນັ້ນນະ ເຂົາຮ້ອງພວກສະແກມເມີນັ້ນນະ ຢູ່ໃນອັນນາ ແຂວງອັນນາ ທ່າແຂກ ເມືອງທ່າແຂກ ແຂວງສະຫວັນນະເຂດນັ້ນແຫຼະ. ລາວ ລັດຖະບານລາວກໍຜະລິດຢາບ້າອອກມາ ຜະລິດເຮໂຣອິນອອກມາ ແລ້ວກໍສົ່ງເຂົ້າໄປຂາຍທາງເມືອງໄທ ເຂົາກໍວ່າປະເທດຂ້າງຄຽງ ປະເທດຂ້າງຄຽງຢູ່ຫັ້ນ. ລັດຖະບານລາວກໍທຳທ່າບໍ່ເຫັນ ບໍ່ຮູ້ ບໍ່ຈັກ ເຮັດຫູໜວກຕາບອດ. ຂ້າພະເຈົ້າວ່າຢາກໃຫ້ມັນຕາບອດຫູໜວກອີ່ຫຼີ ໃຫ້ມັນເປັນຄືເຂົາວ່າ ໃຫ້ຖືກຄຳສາບ ໃຫ້ມັນຫູໜວກຕາບອດອີ່ຫຼີ. ນັ້ນແຫຼະ ພໍ່ແມ່ພີ່ນ້ອງ ມັນມີສ່ວນກິນສ່ວນໄດ້ນຳເຂົາ ລັດຖະບານລາວ ພວກໝາພານຂອງຫວຽດນາມ. ເພາະສະນັ້ນ ຢູ່ໃນສະພານັ້ນນະ ສສ ສວ ນັ້ນ ໃຫ້ເຂັ້ມແຂງລຸກຂຶ້ນຕໍ່ຕ້ານ ເຮັດຄືລັດຖະບານໄທນັ້ນ ເຂົາກໍຊິຍຸບສະພາລົງໄວໆນີ້ ແລ້ວເຂົາຊິເລືອກຕັ້ງກັນອີກຫຼາຍພັກການເມືອງ ໃຫ້ມັນເຄລຍ ໃຫ້ມີກົດໝາຍລັດຖະທຳມະນູນ. ເຂົ້າໃຈແລ້ວບໍ່ ພໍ່ແມ່ພີ່ນ້ອງ? ກົດໝາຍລັດຖະທຳມະນູນນີ້ອອກມາຈາກໃສ? ອອກມາຈາກຄວາມຄິດເຫັນ ຄວາມຖືກຕ້ອງຂອງພໍ່ແມ່ພີ່ນ້ອງປະຊາຊົນໃນທົ່ວປະເທດ. ນັ້ນແຫຼະ ເຂົາຈຶ່ງເອີ້ນວ່າກົດໝາຍລັດຖະທຳມະນູນທີ່ຖືກຕ້ອງ ແລ້ວເອົາຂຶ້ນສະພາ ເອົາຂຶ້ນສູ່ສານ ເຂົາອອກມາ. ອັນນີ້ມັນແມ່ນກົດໝາຍຂອງຫວຽດນາມເໜືອ, ອັນນີ້ມັນເປັນກົດໝາຍແກວ, ອັນນີ້ແມ່ນກົດໝາຍຄອມມູນິດທີ່ບໍ່ຖືກຕ້ອງ, ບໍ່ມາຕາມລັດຖະທຳມະນູນ, ການປົກຄອງບໍ່ຖືກຕ້ອງຕາມກົດໝາຍ. ເພາະສະນັ້ນ ຂ້າພະເຈົ້າຂໍຝາກໃຫ້ລູກຫຼານພໍ່ແມ່ພີ່ນ້ອງທີ່ເກີດໃໝ່ໃຫຍ່ລຸນ ມືນຕາໄດ້ແລ້ວ ຕື່ນຂຶ້ນ ເປີດສະໝອງ ເປີດໃຈ ເຂົ້າມາຟັງສາມເຫຼົ່າທະຫານກ້າ ຫຼືວ່າ Free Lao Government ທີ່ເປັນໂຕຢືນໃນການຕໍ່ສູ້ 10 ກວ່າປີຜ່ານມາແລ້ວ ຖືກຕ້ອງຕາມກົດໝາຍ ມີລາຍສອກລາຍເຊັນ ຖືກຕ້ອງໝົດທຸກສິ່ງທຸກຢ່າງ ຕາມ ດຣ. ເປີຣີ ເພິ່ນໄດ້ຖະແຫຼງການມານັ້ນ. ພໍ່ແມ່ພີ່ນ້ອງ ຂໍໃຫ້ເຂົ້າມາຮ່ວມກັນ ບໍ່ວ່າພັກໃດກໍແລ້ວແຕ່ ແລະ ຂໍຝາກໃຫ້ທັງເຊັກຊອກ ເຊັກຊັນ ມີຄົນຊິງ ທັງໃດກໍແລ້ວແຕ່ ທີ່ຄິດຮອດຄິດເຖິງຂ້າພະເຈົ້າ ຢາກໄດ້ຍິນສຽງຂອງຂ້າພະເຈົ້ານັ້ນ ຂ້າພະເຈົ້າກໍບໍ່ໄດ້ມາ ບໍ່ໄດ້ອອກມາທີແລ້ວນັ້ນ ກໍຂໍຂອບອົກຂອບໃຈ ແລ້ວຍັງຖືວ່າຂ້າພະເຈົ້ານີ້ເປັນຜູ້ສຳຄັນ ເປັນໂຄສົກຂອງລັດຖະບານຜູ້ໜຶ່ງ. ອັນນີ້ກໍຂໍຂອບອົກຂອບໃຈກັບພວກທ່ານ ແລະ ຂ້າພະເຈົ້າກໍຊິຢູ່ນຳສາມເຫຼົ່າທະຫານກ້າ ຫຼື Free Lao Government ເຮົານີ້ແຫຼະ ຕໍ່ສູ້ໄປນຳກັນ ພີ່ນ້ອງ ຢ່າສຸກິບອັບ ບໍ່ມີຖອຍ ຍົກເລື່ອງນີ້ຂຶ້ນຟ້ອງໃຫ້ໄດ້. ຜູ້ໃດຈະເປັນຜູ້ຟ້ອງສາມເຫຼົ່າທະຫານກ້າ ຫຼືວ່າ Free Lao Government ເຮົານີ້ແຫຼະ ພໍ່ແມ່ພີ່ນ້ອງ ຈະເປັນຜູ້ຟ້ອງຂຶ້ນສູ່ສານໂລກ ສູ່ເຈນີວາໃຫ້ໄດ້ ຄືຈັ່ງໄທເຂົາກັບຂະເໝນຟ້ອງກັນຢູ່ຫັ້ນແຫຼະ. ນີ້ແຫຼະ ພໍ່ແມ່ພີ່ນ້ອງ. ເພາະສະນັ້ນ ທ້າຍສຸດນີ້ ຂ້າພະເຈົ້າຂໍຝາກຄວາມຮັກຄວາມແພງໃຫ້ພໍ່ແມ່ພີ່ນ້ອງນັ້ນ ໄດ້ຊົມໄດ້ຟັງຂ້າພະເຈົ້າແລ້ວ ກໍຂໍໃຫ້ເກັບໄປເປັນຄວາມຄິດ ພິຈາລະນາ ແລ້ວເຂົ້າໄດ້ຮ່ວມກັນ ຍົກເລື່ອງນີ້ ຄະດີນີ້ຂຶ້ນຟ້ອງໃຫ້ໄດ້ ແລ້ວເພື່ອໃຫ້ບ້ານເມືອງເຮົາມີການປ່ຽນແປງ. ພີ່ນ້ອງ ຂອບໃຈທ່ານ ດຣ. ເປີຣີ ແລະ ທ່ານຜູ້ຊົມຜູ້ຟັງທັງຫຼາຍ. ເອົາ ບາຍບາຍ. ບາຍບາຍ. ຂອບໃຈນຳທ່ານແມ່ໂຂງ ສີສັດຕະນາກເນາະ ເພິ່ນກໍຫາຍໜ້າຫາຍຕາໄປສັກ 2 ອາທິດເນາະ ກະເພິ່ນກໍໄດ້ບອກເລົ່າແລ້ວວ່າເພິ່ນບໍ່ຄ່ອຍສະບາຍເນາະພີ່ນ້ອງ. ກະບໍ່ເປັນຫຍັງ ໃນເມື່ອນີ້ ຕອນນີ້ເພິ່ນກໍໄດ້ດີຂຶ້ນມາຫຼາຍແລ້ວ ກໍໄດ້ເຂົ້າມາແຊຄວາມຄິດຄວາມຫາຊ່ອຍກັນພີ່ນ້ອງ. ສິ່ງທີ່ຂ້າພະເຈົ້າເວົ້າ ແລະ ທ່ານແມ່ໂຂງເວົ້າ ມັນກໍຢູ່ໃນປະເດັນດຽວກັນ. ຄຳວ່າລາວຈະສິ້ນຊາດ ລາວຈະສິ້ນຊາດອີກຊຸດໃໝ່ພີ່ນ້ອງ ອີກຊຸດໃໝ່ ແຕ່ຢ່າງປົກປິດບໍ່ໄດ້. ດຽວນີ້ລາວກໍສິ້ນຊາດຢູ່ແລ້ວ ຕັ້ງແຕ່ວັນທີ 2 ທັນວາ 1975 ມາຈົນເຖິງປັດຈຸບັນນີ້ 50 ປີແລ້ວ ລາວສິ້ນຊາດ ແຕ່ມັນຍັງໄດ້ປົກປິດໄວ້ ມັນຍັງປົກປິດໄວ້ນະ. ແຕ່ປັດຈຸບັນນີ້ຊັບສິນພະຍາກອນຂອງແຜ່ນດິນນັ້ນ ມັນໃກ້ຈະເບິດແລ້ວ. ຕົ້ນໄມ້ນີ້ບໍ່ມີເລີຍ ມັນເກີດຂຶ້ນມາລຸ້ນສອງລຸ້ນສາມແລ້ວ. ຍ້ອນວ່າດິນດຳນ້ຳຊຸ່ມບ້ານເຮົາ ຕັດໄປຍັງມີຮາກມັນ ມັນກໍເກີດຂຶ້ນມາໃໝ່ ພີ່ນ້ອງ. ແລະຕໍ່ມາມັນກໍເອົາຮອດຮາກມັນໄປ ບໍ່ໃຫ້ມັນເກີດ ບໍ່ໃຫ້ມັນເຫຼືອໃຫ້ຄົນລາວເລີຍ ໂອເຄ ໃຫ້ມັນເປັນແຜ່ນດິນທີ່ບໍ່ມີຊັບພະຍາກອນໃດໆທັງສິ້ນ ເງິນຄຳ ບໍ່ເງິນແຮ່ ແຮ່ເງິນແຮ່ຄຳ ທຸກຢ່າງທີ່ເປັນລາຄາ ລັດຖະບານຮຸ່ນແກ້ວກໍຂາຍໃຫ້ຕ່າງປະເທດເບິດ. ຄັນຂາຍໄປແລ້ວ ເງິນທີ່ຂາຍໄປນັ້ນ ມັນໄປຢູ່ໃສ? ເປັນຫຍັງປະຊາຊົນຈຶ່ງຍັງຕົກຢູ່ໃນຄວາມທຸກຍາກ? ເປັນຫຍັງນັກຮຽນນັກສຶກສາຈຶ່ງບໍ່ໄດ້ຮັບການດູແລ? ເປັນຫຍັງປະຊາຊົນທັງປະເທດບໍ່ໄດ້ຮັບການດູແລ? ກໍເພາະວ່າພວກລັດຖະບານພວກນີ້ ມັນບໍ່ແມ່ນລັດຖະບານລາວ, ມັນເປັນລັດຖະບານແກ້ວ, ມັນຂາຍຊັບສົມບັດໃນລາວໄປໃຫ້ແກ້ວ ແລະ ໃຫ້ຄົນລາວເປັນຜູ້ຮັບໃຊ້. ແຕ່ໃນອະນາຄົດ ຫຼັງຈາກມັນປຸກ ຫຼັງຈາກມັນສ້າງຮຸ່ນໂຮຈິມິນຂຶ້ນມາລຽບຮ້ອຍແລ້ວ, ຕອນນັ້ນອ້າຍລາວຈະນ້ຳຕາເປັນເລືອດ ແຕ່ນ້ຳຕາຈະກາຍເປັນເລືອດ ພີ່ນ້ອງ. ສະບາຍດີທ່ານນ້ຳແທງ. ສະບາຍດີທ່ານ ດຣ. ປາດິດ. ສະບາຍດີທ່ານ ສະບາຍດີ. ສະບາຍດີພີ່ນ້ອງປະຊາຊົນຄົນລາວ ສະມາຊິກຂອງພີລາວກອງແມນ ຫຼືວ່າສາມດາວທັບທະຫານກ້າທຸກໆທ່ານເນາະ ທີ່ໄດ້ເຂົ້າມາຟັງລາຍການໃນຄ່ຳຄືນມື້ນີ້ ກະຂໍໃຫ້ທຸກທ່ານຄິດວ່າການຕໍ່ສູ້ຂອງພີລາວກອງແມນນີ້ ເພິ່ນເຮັດໃຫ້ສຸດຂຸດໃຫ້ເຖິງແລ້ວພີ່ນ້ອງ. ແລ້ວກະຂໍໃຫ້ພີ່ນ້ອງຫັ້ນ ມວນຊົນຄົນລາວເຮົາ ບໍ່ວ່າລາວເໜືອລາວໃຕ້ ລາວຢູ່ໃກ້ຢູ່ໄກ ລາວຢູ່ຕ່າງປະເທດນອກປະເທດກໍແລ້ວແຕ່ ກະຂໍໃຫ້ມາພາກັນມາແວ່ໃນພີລາວກອງແມນ ວ່າມັນຊິໄດ້ປະເທດເຮົາຄືນ. ກະຂໍໃຫ້ພີ່ນ້ອງຄົນລາວເຮົາຈົ່ງໝັ້ນອົກໝັ້ນໃຈ ທຸກຢ່າງມັນເປັນໄປຕາມຄຳທີ່ວ່າພວກເຮົາຮຽກຮ້ອງຕ້ອງການ ທີ່ວ່າເພິ່ນໄດ້ສະໜັບສະໜູນ ເພິ່ນໄດ້ເຮັດກັບພວກເຮົາອອກມາແລ້ວ. ເມື່ອມັນເປັນຈັ່ງຊັ້ນ ເຮົາກໍຄວນຈະດີໃຈ ພີ່ນ້ອງຄົນລາວທຸກໆທ່ານທີ່ວ່າໄດ້ຮູ້ຈັກວ່າ ທ່ານ ດຣ. ຟາດີ ພີລາວກອງແມນ ລັດຖະບານທີ່ຖືກຕ້ອງຕາມກົດໝາຍ ທີ່ອອກມາຢືນຕົວຊີ້ເປົ້າ ເວົ້າແຕ່ຄວາມຈິງທຸກມື້ທຸກວັນ ແລະກະຂໍໃຫ້ທຸກທ່ານຫັ້ນໝັ້ນໃຈ ແໜ້ນໃຈ ຈັບໃຈໄປນຳກັນ ເພື່ອຈະເຖິງຈຸດໝາຍປາຍທາງຂອງພວກເຮົາ. ເພາະສະນັ້ນລາວຢ່າຫຼົງກົນ ຄືຫວຽດນາມ ຄືວ່າຈີນ ທີ່ວ່າເຂົາມາທຳຄວາມຊົ່ວຢູ່ໃນປະເທດເຮົາ ກໍຢ່າໄປໄວ້ເນື້ອເຊື່ອໃຈເຂົາ ຢ່າໄປ ທຸກຢ່າງກໍຊິໄປແລ່ນນຳເຂົາ. ພວກເຮົາມີໂຄງການຂອງພວກເຮົາ ພວກເຮົາມາແລ່ນນຳກັນ ເພື່ອຕ້ານທານກັບພວກຄອມມູນິດຄິດຊົ່ວໃນປະເທດເຮົາ. ເພາະສະນັ້ນພີ່ນ້ອງ ໃນຄ່ຳຄືນມື້ນີ້ ຂ້າພະເຈົ້າກະຈະເອົາມາອະທິບາຍຫຼາຍຢ່າງ ແລ້ວກະອອກມາເວົ້າຫຼາຍຢ່າງກັບພີ່ກັບນ້ອງ ແລ້ວກະຢາກໃຫ້ພີ່ນ້ອງນັ້ນເຂົ້າໃຈວ່າ ກະເຖິງຈັ່ງໃດ ຂ້າພະເຈົ້າກະຂໍຂອບອົກຂອບໃຈຜູ້ທີ່ຕິດຕາມລາຍການ ຫຼືວ່າຕິດຕາມທຸກຢ່າງ ສົ່ງຂໍ້ມູນຕ່າງໆໄປທົ່ວເຖິງກັນ. ແລ້ວກະມື້ນີ້ຂ້າພະເຈົ້າກໍໄດ້ຮັບແທັກຢູ່ປະມານ 30 ເຖິງ 40 ພຸ້ນລະ. ແຕ່ແທັກທີ່ວ່າດີນີ້ກໍມີປະມານ 15 ແທັກເທົ່ານັ້ນ. ກະນັ້ນກໍມີແຕ່ຄົນດີໆ ທີ່ຕ້ອງການຜົນປະໂຫຍດ ບໍ່ໃຫ້ໂທດແກ່ຄົນລາວເຮົາ. ກໍມີແຕ່ພວກບໍ່ຫວັງດີກໍສີ່ຫ້າແທັກ ທີ່ວ່ານີ້ ມັນ ພວກຟຣີລາວກັບເວີເມັນຂອງລັດຖະບານພັດຖິ່ນນີ້ ມັນ 80 90 ເປີເຊັນ ພີ່ນ້ອງ ທີ່ວ່າຄົນສະໜັບສະໜູນ. ກໍຂໍຂອບອົກຂອບໃຈພີ່ນ້ອງທີ່ວ່າໄດ້ເຂົ້າມາຮັບຮູ້ ໃນໂຄງການຂອງ Free Lao Government ກໍຂໍຂອບອົກຂອບໃຈ ຂໍຂອບຄຸນມາກໆ ທີ່ວ່າພີ່ນ້ອງຊາວໄທຍັງຮັບຊົມຮັບຟັງພວກສາມເຫຼົ່າທັບທະຫານກ້າ ຄື Free Lao Government ນີ້ຢູ່ ຄືເພື່ອເປັນກຳລັງໃຈ. ເຖິງຈັ່ງໃດພີ່ນ້ອງ ເຮົາໄດ້ຮັບຂະໜາດນີ້ແລ້ວ ຂ້າພະເຈົ້າຄິດວ່າ ຫວັງວ່າ ຂ້າພະເຈົ້າດີໃຈ ແລະກະທີມງານພ້ອມດ້ວຍທຸກໆທ່ານກໍຄົງຈະດີໃຈຄືເໝືອນຂ້າພະເຈົ້າດີໃຈ. ອັນນີ້ກໍຂໍໃຫ້ທຸກທ່ານ ເພາະວ່າຂໍ້ມູນຕ່າງໆທີ່ວ່າເພິ່ນໄດ້ສົ່ງມາຄືນກັບທ່ານ ລັດຖະບານ Free Lao Government ເຮົາ ເພິ່ນບໍ່ໄດ້ເວົ້າແຄ່ຄວາມສອງຄວາມ ແລ້ວເພິ່ນຈົບໄປ ບໍ່ແມ່ນ. ໜັງສືເພິ່ນນີ້ຍາວຢຽດເລີຍ. ຂ້າພະເຈົ້ານີ້ໃຫ້ ຂ້າພະເຈົ້າອ່ານບໍ່ຊັດ ໃຫ້ລູກໃຫ້ຫຼານອ່ານເບິ່ງ ແລ້ວກໍແປເບິ່ງ ກໍມີແຕ່ສິ່ງດີໆ ເພິ່ນມອບໃຫ້ ສິ່ງທີ່ດີເພິ່ນຈະພາເດີນ ສິ່ງທີ່ດີໆເພິ່ນຈະແນະນຳເຮົາ. ອັນນີ້ຄົນລາວເຮົາ ຂ້າພະເຈົ້າຄິດວ່າ ຢູ່ໃນອາເມລິກາ ຄານາດາ ຝຣັ່ງນີ້ ທີ່ເຂົ້າຮອດເຖິງລັດຖະບານອາເມລິການີ້ ມີແຄ່ຄົນດຽວ. ຂ້າພະເຈົ້າໝັ້ນໃຈເລີຍ ເຫັນຄົນດຽວແຄ່ນີ້ ເຫັນແຕ່ Free Lao Government ເທົ່ານີ້. ຖ້າວ່າຄົນອື່ນໄດ້ອອກມາ ໄດ້ມາ ຄື Free Lao Government ໄດ້ມາ ໂອ້ຍ ມັນເຕັ້ນແຮງເຕັ້ນກ້າ ມັນສັກກະໂຍງຂຶ້ນເທິງຟ້າແລ້ວ ແມ່ນບໍ່ລະ? ແມ່ນແລ້ວທ່ານ. ອັນນີ້ Free Lao Government ເຮົາ ທຸກລະບົບ ທຸກລັດຖະບານທີ່ວ່າມາເປັນລັດຖະບານຢູ່ໃນອາເມລິການີ້ ໄດ້ຈັດຕັ້ງ ທຸກໆທ່ານ ເພິ່ນໄດ້ຕອບຈົດໝາຍຂອງພວກເຮົາ ແລ້ວເພິ່ນໄດ້ໃຫ້ຄວາມຮູ້ຄວາມສະຫຼາດຂອງພວກເຮົາຢູ່ຕໍ່ເນື່ອງ. ເພາະສະນັ້ນ ລາວເຮົາພີ່ນ້ອງ ຖ້າວ່າພວກທ່ານເຫັນແລ້ວ ພວກທ່ານຄິດແລ້ວ ດີແລ້ວ ກະເຂົ້າມາຈັບໄມ້ຈັບມືຮ່ວມກັນ ທັງລາວນອກລາວໃນ ເຮົາເປັນລາວສັນຊາດອັນດຽວກັນ ເຮົາບໍ່ແຍກວ່າອັນນ່າລາວນອກລາວໃນແນວນັ້ນ. ອັນນີ້ເຮົາບອກວ່າລາວສາມຊົນຊາດ ລາວອັນດຽວກັນທັງໝົດ ແມ່ນບໍ່ລະທ່ານ? ແມ່ນແລ້ວ. ເພາະສະນັ້ນ ລາວຢູ່ໃສ ຕົກແຫ່ງຫົນຕຳບົນໃດກະຢ່າ ຕົກບ້ານໃດເມືອງໃດກະຢ່າ ເຮົາຍັງເວົ້າພາສາລາວ ກິນເຂົ້າໜຽວຈ້ຳປາແດກຢູ່. ອັນນີ້ເຮົາ ຂ້າພະເຈົ້າເອງຄິດວ່າ ພວກລາວຫຼົງ ລາວຫຼົງລືມຊາດລືມຕະກຸນ ອີກບໍ່ນານມັນໝົດໄປ ແມ່ນບໍ່ລະທ່ານ? ແມ່ນແຫຼະ. ອີກບໍ່ນານມັນໝົດແນ່ໆ ເພາະດຽວນີ້ມັນກໍຍັງໝົດໄປເບິດແຫຼະ. ແຕ່ສະໄໝເມື່ອກ່ອນ ຂ້າພະເຈົ້າອອກມາໃນລາຍການໜາມແທ່ງພູເກົ່າ ມາຊີ້ເປົ້າເວົ້າແຕ່ຄວາມຈິງ ນີ້ເບິ່ງເຂົາແທັກເຂົ້າມາ ປ້ອຍມາດ່າເຂົ້າມາສາລະພັດ. ບັດດຽວນີ້ຫັ້ນບໍ່ມີພີ່ນ້ອງ ມີຄືຂ້າພະເຈົ້າແຫຼະ 20-30 ແທັກ ມີດອກສາມແທັກ ສີ່ແທັກ ທີ່ວ່າ ບໍ່ພໍໃຈ ເວົ້າບໍ່ດີ ເວົ້າບໍ່ດີ. ກະນັ້ນແມ່ນ ຂ້າພະເຈົ້າຄິດວ່າມີແຕ່ຄົນດີ ຄົນຮັກຊາດຮັກແຜ່ນດິນໝົດ ຄົນຕ້ອງການເສລີປະຊາທິປະໄຕ. ແຕ່ Free Lao Government ເພິ່ນບໍ່ເວົ້າຊື່ໆໃດ ເພິ່ນບໍ່ເວົ້າຊື່ໆ ອອກໃນໜ້າເຈົ້າວ່ານີ້ ຄົນຮັກເສລີປະຊາທິປະໄຕ ລາວເສລີປະຊາທິປະໄຕ. ເພິ່ນທັງເວົ້າ ເພິ່ນທັງເຮັດ ເພິ່ນທັງສົ່ງ ແລະ ເພິ່ນທັງລົງລາຍລະອຽດ ເພິ່ນຕ້ອງລົງລາຍການເຖິງລັດຖະບານຕ່າງໆ ແຕ່ລະປະເທດ. ນີ້ ອັນນີ້ລະ ມັນຈັ່ງແມ່ນຄົນເຖິງ ແມ່ນບໍ່ອາຈານ? ເຈົ້າ. ຖ້າວ່າເຮົາເຮັດຫຍອກຍໍຢູ່ຈັ່ງຊັ້ນຫັ້ນ 50 ປີ ມັນບໍ່ມີຄວາມໝາຍຫຍັງ. ອັນນີ້ເຮົາເຮັດມານີ້ 10 ກວ່າປີນີ້ ມັນມີຄວາມໝາຍເກີດຂຶ້ນຫຼາຍແຫ່ງໃດ ແມ່ນບໍ່ອາຈານ? ຖືກແລ້ວ. ຄົນຮັບຮູ້ເກືອບທົ່ວໂລກເລີຍ. ພີ່ນ້ອງຊາວໄທ ພາກອີສານບໍ ຫຼືວ່າຫຍັງ ດຽວນີ້ມີແຕ່ເຂົ້າມາສະໜັບສະໜູນ ເປັນກຳລັງໃຈ ເຮົາກໍດີໃຈເດ້ ແມ່ນບໍ່ລະ? ເຂົາແທັກມາແຄ່ນັ້ນ ເຮົາກໍດີໃຈແລ້ວເດ້ ວ່າສູ້ໆ ບໍ່ຕ້ອງຖອຍ ເຂົາກໍຍັງບອກເດ້. ມັນຊິເຖິງບ່ອນມັນແຫຼະ ມັນຊິເຖິງແລ້ວ. ເພາະວ່າເປັນຫຍັງມັນຊິເຖິງບ່ອນ? ຂ້າພະເຈົ້າຈະຍ້ອນໄປອີກ ເພາະວ່າຈຸດສຸດທ້າຍຂອງປະເທດລາວຄືດຽວນີ້ ພວກ ເກມລິງຕ່າງໆ ມັນຫຼັ່ງໄຫຼເຂົ້າໄປໃນປະເທດລາວນີ້ ແລະ ເມື່ອມັນເຂົ້າໄປແລ້ວ ຄົນລາວເຮົາກໍຢູ່ບໍ່ໄດ້. ຕອນນີ້ແຫຼະມັນຈຸດຈົບຂອງຄົນລາວ ແມ່ນບໍ່ລະທ່ານ? ແລະ ຖ້າຄົນລາວເຮົາບໍ່ຫັນເຂົ້າມາຟຣີລາວ ບໍ່ແມ່ນຊິຫັນໄປໃສ? ຫັນໄປໃສ? ບັກທອງລຸນມັນກໍຂົນໄປຈັ່ງຊັ້ນແຫຼະ. ຫັນໄປໃສ? ບັກສອນໄຊ ສີພັນດອນ ກໍແກ້ວ. ຫັນໄປໃສ? ບັກໃດ? ບັກລູກໄກສອນ ພົມວິຫານບໍ? ມັນກໍແກ້ວ. ຫັນໄປທາງໃດໄດ້ພີ່ນ້ອງ? ກໍເບິ່ງຄົນເຈັບຄົນແກ້ວ ພວກເກມເມີເຂົາຂ້າຄົນລາວ ຕີຢູ່ອວບໆຢູ່ປຸ້ນຈີ ກໍບໍ່ມີໃຜມີສິດໄປຈັບເຂົາໄດ້. ບໍ່ມີລະ ຕຳຫຼວດກໍໄດ້ຢືນເບິ່ງຊື່ໆລະ. ເພາະວ່າສິດຂອງເຂົາມັນເໜືອຄົນລາວແລ້ວ ເໜືອຕຳຫຼວດລາວແລ້ວ. ສິດຂອງເຂົານັ້ນ ເຂົາເອົາເງິນເປັນເດີມພັນ ປຸກໃສ່ບັກທອງລຸນ ທອງສິງ ຄຳໄຕ ໄກສອນ ແມ່ນບໍ່ລະ? ແລ້ວກໍພວກນັ້ນກໍປ່ອຍໃຫ້ເຂົາທຳ ປ່ອຍໃຫ້ເຂົາເຮັດ. ແລ້ວເຮົາມາເຫັນຕົວຢ່າງຄືກັນກັບການສ້າງສາພັດທະນາ ຄິງໂຣມັນ ສາມຫຼ່ຽມທອງຄຳ ປະເທດໄທເຂົາເວົ້າຢູ່ວາກໆໆ ເຮົາກໍຟັງເບິ່ງແລ້ວເປັນຫຍັງ ແມ່ນບໍ່ລະ? ບໍ່ແມ່ນປະເທດເຂົາເດ້ນັ້ນ ປະເທດລາວເດ້ນັ້ນ. ເຂົາເປັນຫຍັງຈຶ່ງຫຍິບອັນນີ້ອອກມາເວົ້າຈົນໜັກໜາສາຫັດຂະໜາດນີ້? ເພາະວ່າເຂົາຍັງເປັນພີ່ນ້ອງຊາດຕະກຸນກັບລາວຢູ່ ຫຼືທ່ານວ່າຈັ່ງໃດ? ແມ່ນແລ້ວ. ເພາະວ່າເຂົາບໍ່ໄດ້ຫຼົງໄຫຼໃຝ່ຝັນນຳພວກສີເທົາໃດ. ເມື່ອມັນເປັນຈັ່ງຊັ້ນ ລັດຖະບານຂອງປະເທດໄຊນາເຂົາ ເຂົາກໍບໍ່ຕ້ອງການພວກນີ້ ພວກສີເທົາ ເຂົາບໍ່ຕ້ອງການພວກເກມເມີນີ້ ເຂົາບໍ່ຕ້ອງການເດ້ ເຂົາຈັບໄປເຂົາຂ້າຖິ້ມໝົດ ແມ່ນບໍ່ລະ? ເຂົາບໍ່ເອົາໄວ້ເດ້. ອັນນີ້ລະ ຄົນລາວເຮົາຍັງໄປແຫ່ແຫນແພງກັນນຳພວກເກມເມີ. ເປັນຫຍັງຄືວ່າຊັ້ນ? ພວກທອງສິງ ທອງລຸນ ຄຳໄຕ ໄກສອນ ພວກນີ້ ມັນໄດ້ເງິນຈາກພວກນີ້ເດ້. ເມື່ອມັນໄດ້ເງິນແລ້ວ ມັນກໍປ່ອຍໂລດ ແມ່ນບໍ່ລະ? ແລ້ວຄົນລາວເຮົາເດ້ ມັນຊິພາກັນໄປໝົ່ນຢູ່ຈັ່ງໃດ? ຄົນລາວເຮົາຊິພາກັນດີຢູ່ຈັ່ງໃດ? ດຽວນີ້ຄົນທຳຜິດຄິດຊົ່ວຕໍ່ປະເທດ ຄືກັນກັບ ເອົາຕົວຢ່າງຄືອາເມລິກາ. ອາເມລິກາເຂົາບໍ່ຕ້ອງການຈັບສົ່ງໝົດໃດ. ເຈົ້າຊິດີຫຼືບໍ່ເຈົ້າດີ ເຈົ້າໄປເກີດໃໝ່ໂລດ ແມ່ນບໍ່ລະ? ອັນນີ້ລະ ປ່ຽນຊີວິດຄົນເກີດໃໝ່ແທ້ໆເດ້ ຢູ່ໃນອາເມລິກາ. ອັນນີ້ຂໍໃຫ້ທຸກທ່ານວ່າ ເຮົາຕ້ອງເປັນຄົນດີ ມີຄຸນສົມບັດ ຄືຟຣີລາວກໍແມ່ນ ເພິ່ນກໍໄດ້ໂອ້ລົມມາ ເພິ່ນກໍໄດ້ເວົ້າມາ ເພິ່ນກໍໄດ້ເວົ້າເຖິງ ເພິ່ນກໍໄດ້ຕອບທຸກຢ່າງທີ່ວ່າເຮົາຕ້ອງການ. ເພິ່ນກໍເຮັດໃຫ້ເຮົາຮູ້ວ່າເພິ່ນຍັງບໍ່ຖິ້ມບໍ່ປະພວກເຮົາ ແມ່ນບໍ່ລະທ່ານ? ຖືກຕ້ອງ. ອັນນີ້ຈັ່ງວ່າຂ້າພະເຈົ້າຄິດວ່າ ທຸກໆທ່ານທີ່ໄດ້ຮັບ ທຸກໆທ່ານທີ່ເຫັນ ກໍຂໍໃຫ້ທຸກທ່ານດີອົກດີໃຈ ເພາະວ່າການຮຽກຮ້ອງ ການຕໍ່ສູ້ຂອງຟຣີລາວກໍແມ່ນ ເຮົາບໍ່ໄປແຄ່ປາກເວົ້າແບະໆຊື່ໆໃດ ເຮົາໄປເບິດທຸກຮູບແບບ ແມ່ນບໍ່ລະທ່ານ? ເຮົາໄປທຸກຢ່າງທີ່ວ່າເຮົາໄປໄດ້ ເຮົາໄປໝົດ. ຄືດຽວນີ້ ເພຣຊິເດັນເພິ່ນຫ້າມປາມແນວນັ້ນແນວນີ້ ເຮົາກໍຍັງເຂົ້າໄປຫາເພິ່ນກໍຍັງໄດ້ ແລະ ເພິ່ນກໍຍັງໃຫ້ຄວາມຫວັງກັບເຮົາຢູ່ ແມ່ນບໍ່ລະທ່ານ? ອັນນີ້ລະພີ່ນ້ອງ ລະເຮົາບໍ່ເຂົ້າໃຈກັບຄົນລາວເຮົາ ທີ່ວ່າຍັງຫຼົງໄຫຼໃຝ່ຝັນກັບແກ້ວກັບຈີນ ທີ່ວ່າຖິ້ມປະເທດຊາດບ້ານເມືອງໃຫ້ຄົນອື່ນມາບຸກລຸກ ແລະ ມາທຳລາຍ ແລະ ມາຂ້າພີ່ນ້ອງ ມາທຳລາຍພີ່ນ້ອງຂອງຄົນລາວເຮົາ. ຖ້າລາວນອກກັບລາວໃນເຂົ້າຫົວກັນ ເຮົາວ່າເຮົາເປັນລາວອັນດຽວກັນ ສາມຊົນຊາດ ລາວອັນດຽວກັນ ມາຮຽກຮ້ອງທວງສັນຍານຳກັນ ພີ່ນ້ອງ ຮຽກຮ້ອງເຖິງສັນຍາຊະແນວ ແນ່ນອນວ່າແກ້ວຢູ່ບໍ່ໄດ້ໃນປະເທດລາວ. ບໍ່ໄດ້ແລ້ວ ຄັນຖ້າຄົນລາວລຸກຮືນ ມັນກໍບໍ່ໄດ້ແລ້ວ. ແກ້ວຢູ່ບໍ່ໄດ້ເດັດຂາດ. ອັນນັ້ນມັນບໍ່ແມ່ນປະເທດແກ້ວໃດ ຍັງເປັນປະເທດລາວຢູ່ ແມ່ນບໍ່ລະທ່ານ? ຍັງເອີ້ນວ່າລາວ ລາວຢູ່ໃດນະ. ຖ້າວ່າເປັນປະເທດແກ້ວນີ້ ມັນກໍຕ້ອງແກ້ວ ຄືກັນກັບແກ້ວຫັ້ນແຫຼະ. ມັນຊິເອົາຮູບໂຮຈິມິນມັນມາຕັ້ງຢູ່ໃນປະເທດລາວນັ້ນ ພວກລັດຖະບານລາວ ພວກໂງ່ຈ້າດ້າຫຼັງ ພວກກິນປູນບໍ່ອອກຮ່ອນທ້ອງ ມື້ຫຼັງຊິອອກຮ່ອນທ້ອງນັ້ນ ປ່ອຍໃຫ້ເຂົາເຮັດເບິດ ເຊັນໃຫ້ເຂົາເບິດ ລົງມະຕິໃຫ້ເຂົາໝົດ ແມ່ນບໍ່ລະທ່ານ? ອັນນີ້ເຮົາຄວນເດ້ ພີ່ນ້ອງຄົນລາວເຮົາ. ແລະ ຂ້າພະເຈົ້າຈະຍ້ອນໄປເຖິງເຈົ້າຜູ້ທີ່ວ່າກູ້ຊາດກູ້ແຜ່ນດິນຂອງພວກເຮົາຢູ່ໃນນະຄອນຫຼວງວຽງຈັນ ທັງພ້ອມທັງຊ້າງຂອງເພິ່ນ ເຂົາພາກັນແຫ່ແຫນແຜນກັງວ່າຊິເອົາໄປສົ່ງອັນນັ້ນ ສົ່ງຂະເໝນນະ. ເຂົາຊິໄປສົ່ງໃຫ້ຂະເໝນ ຂະເໝນເຂົາໄດ້ຮັບບໍ່? ໂນ ເຂົາໄປລົງດີຜີພຸ້ນໝົດ. ແຕ່ຄົນເຮົາຮ້ອງໂຮໂກສັງກະ ວ່າດີມົກດີໃຈ ມາຜ່ານອັນປາກເຊ ຈຳປາສັກ ອີ່ຫຍັງຈັ່ງຊັ້ນຊີ້ ທັງທີ່ແທ້ເຂົາແຫ່ລົງໄປຖິ້ມຢູ່ດີຜີ ຫຸ່ນຂອງເຈົ້າເສດຖາທິລາດ ເຂົາແຫ່ໄປຖິ້ມຢູ່ພຸ້ນ. ອັນນັ້ນແຫຼະພີ່ນ້ອງ ຄົນລາວເຮົາ ເຫັນເຂົາເວົ້າແນວໃດກໍເວົ້ານຳເຂົາ ເຂົາກືນນ້ຳລາຍເຜັດຫຼືເຄັມ ເຮົາບໍ່ໄດ້ຮູ້ ຍັງໄປກືນຂອງເຂົາ ແມ່ນບໍ່ລະທ່ານ? ອັນນີ້ແຫຼະຄົນລາວເຮົາ ຈັ່ງວ່າມັນເປັນເສຍບ້ານເສຍເມືອງ. ແລະ ຂ້າພະເຈົ້າບໍ່ໄດ້ຕິຜູ້ໃດດອກ ຕິໃຜ ຕິເຈົ້ານາຍ ຫຼືວ່າພໍ່ແມ່ທີ່ວ່າຜູ້ມີຄວາມຮູ້ຄວາມຫຼັກສະໄໝເມື່ອກ່ອນ ຍັງປ່ອຍໃຫ້ເຂົາທຳລາຍປະເທດຕົວເອງຂະໜາດນີ້. ເຊັນສັນຍາກັນແລ້ວ 73 ຫຼືວ່າເທົ່າໃດ ຄັງໄຂບໍ ຫຼືວ່າບ່ອນນະຫີນເຫີບບໍ ຄວນເຮົາຊິລຸກຮືຂຶ້ນມາ ເມື່ອເຂົາບໍ່ຕາມສັນຍາ ແມ່ນບໍ່ລະ? ທະຫານເຮົາກໍຮຽບຮ້ອຍຢູ່ ເຕັມປ່ຽມຢູ່ ແມ່ນບໍ່ລະທ່ານ? ຄວນທີ່ອັນນີ້ຕໍ່ສູ້ ອັນນີ້ໄປຫາຜູ້ໃດກໍວ່າ ເຮົາເປັນພີ່ນ້ອງກັນແລ້ວ ໄປຫາຜູ້ໃດກໍເຮົາເປັນ ຂ້າພະເຈົ້ານີ້ໄປສາມສີ່ບ່ອນນະ ຫາເຈົ້ານາຍ ມີແຕ່ວ່າ ມຶງເປັນບ້າບໍ ເພາະວ່າບັກທະຫານນ້ອຍໆໜຶ່ງກໍ ນັ້ນເຫັນບໍ່ລະ? ບັກທະຫານນ້ອຍໆມາລອດເດ້ ແຕ່ບັກທະຫານໃຫຍ່ໆມາບໍ່ລອດ ເຂົາຂົນໄປສຳມະນາຂາດທີ່ໝົດ ເຫັນບໍ່? ມັນຜິດກັນເດີພີ່ນ້ອງ ຄົນດີກັບຄົນບໍ່ດີມັນຜິດກັນແທ້ໆເດ້. ແຕ່ຄົນບໍ່ດີນີ້ຖືກເຂົາທຳລາຍ ເປັນຫຍັງກໍຖືກເຂົາທຳລາຍ ເຈົ້າກໍບໍ່ດີ ແມ່ນບໍ່ລະ? ແມ່ນລະ. ຖ້າເຈົ້າດີ ເຂົາຊິຖືກທຳລາຍຫຍັງ? ເຈົ້າກໍໜີຕົວະ ຫຼືວ່າເຈົ້າກໍຕໍ່ສູ້ຕົວະ ເຈົ້າກໍມີອາວຸດຍຸດທະພັນ ເຈົ້າກໍມີມືມີຕີນຄືກັນ. ແມ່ນລະ. ອັນນີ້ເຈົ້າບໍ່ເຮັດຫຍັງທັງໝົດ ເຂົາວ່າຢູ່ໃນປາກຊ່ອງຫຼັກ 39 ຫຼັກ 40 ນັ້ນກະ ພວກອັນທະຫານລາວແດງຫັ້ນ ສີ່ຄົນຢູ່ລານຫັ້ນ ຖືປືນອາກາຍ່າງຢູ່ລານ ບັດພວກເຮົານີ້ປືນບອກໜຶ່ງກໍບໍ່ມີ ມັນເອີ້ນພຸ້ນໄປຫາຊຸມເຫຼົ້າຊຸມເບຍ ມັນກໍເອົາຢາພິດກິນໃຫ້ຕາຍ ເຈັບທ້ອງຕາຍກັນສະນັ້ນ ກໍເວົ້າຫຍັງບໍ່ໄດ້ ວ່າຫຍັງບໍ່ໄດ້. ອັນນີ້ຂ້າພະເຈົ້າເຫັນຄາຕາເດ້ ເອົາ ຈຶ່ງອອກມາເປີດເຜີຍຂະໜາດນີ້ເດ້. ເພາະສະນັ້ນ ລາວເຮົາຢ່າໃຫ້ເຂົາທຳລາຍໜັກກວ່ານີ້ເຖາະ ພີ່ນ້ອງຄົນລາວ ເຮົາມາຫັນໜ້າເຂົ້າໃສ່ກັນ. ດຽວນີ້ນັກການເມືອງ ຂ້າພະເຈົ້າຍັງດີໃຈນຳພວກນັກການເມືອງ ທຸກນັກການເມືອງທີ່ວ່າອອກມາໃນໂຊຊຽວມີເດຍ ເວົ້າເລື່ອງເຖິງສັນຍາທຸກໆທ່ານ ແມ່ນບໍ່ລະທ່ານ? ແມ່ນລະ. ເຮົາຍັງມີຄວາມດີໃຈ. ສະໄໝເມື່ອກ່ອນເວົ້າ ສັນຍາມັນຕາຍແລ້ວ ສັນຍາມັນໂລ່ງໂຈງແລ້ວ ມັນເນົ່າເໝັນ ເວົ້າທົ່ວທີບໃຫ້ຂ້າພະເຈົ້ານີ້ ເຫັນບໍ່? ບັດດຽວນີ້ເປັນຫຍັງດອກ ບັດນີ້ນີ້ເຫັນສັນຍາມັນເດີນໄດ້ ກ່ຽວມາເວົ້ານຳກັນ. ອັນນີ້ຄົນເຮົາ ເຫັນບໍ່ລະ? ເຫັນແກ່ລາຍໄດ້ ບໍ່ຄິດຈະວ່າຂີ້ໄຟຕົວເອງເກີດໄຟ ບໍ່ມີເລີຍ ບໍ່ຄິດເລີຍ. ນົກຮ້ອງທາງໃດວ່າດີ ທາງນີ້ຮ້ອງທາງໃດມ່ວນ ມ່ວນ ໃຜຊວນໄປທາງໃດກໍໄປໂລດ. ຄົນເຮົາ ນິໄສຄົນເຮົານີ້ ຂ້າພະເຈົ້າບໍ່ຕິພຸ້ນຕິພີ້ ມັນມັກເປັນແບບນັ້ນເດ້ ທ່ານດັອກເຕີເອີຍ. ຖືກຢູ່. ຄົນເຮົາ ເພາະວ່າເປັນຫຍັງເຮົາຈັ່ງຮູ້ ເຮົາຜ່ານມັນຫຼາຍເດ້ ແມ່ນບໍ່ລະ? ແມ່ນ. ອັນນີ້ຈັ່ງວ່າເຮົາຢ່າໃຫ້ຄວາມຫວັງນີ້ຕົກກັບພີ່ນ້ອງຄົນລາວເຮົາສາມຊົນຊາດນີ້ ເຂົ້າມາຮ່ວມກັນ ເພີ່ມພະລັງໃສ່ກັນ ແລ້ວເຮົາພາກັນຂຶ້ນໄປທາງອົງການສະຫະປະຊາຊາດ ຫຼືວ່າເຈນີວາ ເພື່ອປົກປ້ອງແຜ່ນດິນລາວຂອງເຮົາ, ປົກປ້ອງພີ່ນ້ອງປະຊາຊົນຄົນລາວເຮົາ ແລະ ຈະໃຫ້ຢູ່ເຢັນເປັນສຸກ, ຈະໃຫ້ມີຄວາມສຸກຄວາມຈະເລີນ, ຈະໃຫ້ຮັ່ງມີດີໄດ້. ຖ້າວ່າຟຣີລາວກອບເວີນເມັນເພິ່ນປົກຄອງ ພີ່ນ້ອງລາວເຮົາບໍ່ເຕັ້ນໂຕນໂຍນໄປພຸ້ນໂຍນໄປພີ້. ຖ້າຟຣີລາວກອບເວີນເມັນເຂົ້າໄປປົກຄອງຄັ້ງນີ້ຫັ້ນນະ ພີ່ນ້ອງຊາວໄທ ຊາວກຳປູເຈຍ ເພິ່ນກໍແລ່ນເຂົ້າໄປໃນປະເທດລາວ ໄປເຮັດການຄືສະໄໝແຕ່ 75 ໄປແມ່ນບໍ່ລະ? ເຕັມລະປະເທດລາວນັ້ນ ເຊື່ອພວກຂ້າພະເຈົ້າໂລດ. ເພາະວ່າຟຣີລາວກອບເວີນເມັນເພິ່ນມີຫົວຄິດດີ, ເພິ່ນມີປັນຍາສູງ, ເພິ່ນຊິນຳພາສ້າງສາປະເທດໃຫ້ຈະເລີນຮຸ່ງເຮືອງ, ໃຫ້ມີຢູ່ມີກິນ. ເຮົາບໍ່ແມ່ນຊິຊື້ຈ່າຍຂາຍກິນປະເທດ ແມ່ນບໍ່ລະທ່ານ? ແມ່ນ ແມ່ນ. ອັນນີ້ເຮົາຢາກໃຫ້ຄົນລາວເຮົາທີ່ວ່າ ຖ້າເຫັນດີນຳກັນແລ້ວ ທີ່ວ່າພວກທ່ານແທັກເຂົ້າມາຫາຂ້າພະເຈົ້າ ເວົ້າແຕ່ຄວາມດີໆນັ້ນ ຂໍຂອບໃຈທຸກໆທ່ານ ທີ່ວ່າຮັບຮູ້ໃນລາຍການຂອງຟຣີລາວກອບເວີນເມັນນັ້ນ ກໍຂໍໃຫ້ທ່ານທຸກໆທ່ານນະ ເຂົ້າມາເປັນນ້ຳໜຶ່ງໃຈດຽວກັນ ເພື່ອຕໍ່ສູ້ເອົາເອກະລາດອະທິປະໄຕຂອງລາວຄືນ ຫຼືວ່າຈັ່ງໃດທ່ານ? ຖືກຕ້ອງ. ອັນນີ້ລະ ຖ້າວ່າຄົນລາວເຮົາຍັງເບີດເມີນ ເບີດໜ້າໄປຄົນລະທິດລະທາງນີ້ ຍ່າງເຕະສະດຸດແນ່ໆໃດ໋ ແມ່ນບໍ່ລະ? ອັນນີ້ຟຣີລາວກອບເວີນເມັນເພິ່ນບໍ່ພາເຕະສະດຸດດອກພີ່ນ້ອງ. ເພິ່ນມີຫົວຄິດ ແລະ ປັນຍາ. ເຮົາໄປຕາມທາງມັນ. ອາຍຸເພິ່ນຂະໜາດນີ້ແລ້ວ ແນ່ນອນເພິ່ນເຫຼື້ອມໃສໃຈສັດທາ ເພິ່ນຂາວສະອາດແທ້ໆ. ພາພີ່ນ້ອງຍາດເອົາເອກະລາດປະຊາທິປະໄຕໃຫ້ມັນໄດ້ດັ່ງຄວາມມຸ່ງຫວັງຕັ້ງໃຈຂອງພວກເຮົາ. ອັນນີ້ຂໍຝາກເຖິງພີ່ນ້ອງຄົນຮັກຄົນແພງທຸກໆທ່ານ ພ້ອມດ້ວຍທີມງານ ຜູ້ຫຼັກຜູ້ໃຫຍ່ ຜູ້ທີ່ວ່າອາວຸໂສຢູ່ໃນຟຣີລາວກອບເວີນເມັນ ຫຼືວ່າທີ່ປຶກສາຕ່າງໆ ກໍຂໍໃຫ້ທຸກທ່ານມີຄວາມສຸກກາຍສຸກໃຈ ສຸກທຸກທ່ານໄດ້ພົບໄດ້ພໍ້ ໃຫ້ໄດ້ກັບໄປບ້ານ ໄດ້ໄປເມືອງເຮົາ ໄດ້ໄປເຫັນບ່ອນເກີດ ບ້ານເກີດເມືອງນອນຂອງເຮົາໄວໆເນາະທ່ານເນາະ. ຖືກຕ້ອງ. ອັນນີ້ກໍຂໍໃຫ້ທຸກທ່ານຈົ່ງມີຄວາມສຸກເດີ. ເອົາ ເຖິງຈັ່ງໃດກໍ ເຈົ້າ ຂໍຈົບລົງພຽງເທົ່ານີ້ທ່ານ ດຣ. ພະດີ. ຂອບໃຈທ່ານ. ເອົາ ບາຍບາຍ. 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 ຂອບໃຈນຳທ່ານນຳແພງຜູ້ເກົ່າ ຜູ້ເກົ່າ ຫຼັງຈາກເວົ້າແຕ່ຄວາມຈິງເນາະ ເພິ່ນກໍອອກມາ ເພື່ອຢາກຈະທຳຄວາມເຂົ້າໃຈກັບກຸ່ມການເມືອງຕ່າງໆ ແລະກໍນັກເຄື່ອນໄຫວຕ່າງໆເນາະ. ຂ້າພະເຈົ້າຈະອະທິບາຍໃຫ້ຊາບວ່າ ນັກເຄື່ອນໄຫວກັບນັກການເມືອງນະບໍ່ຄືກັນ. ຢ່າໄປຄິດວ່າຜູ້ນີ້ອອກມາເວົ້າຢູ່ໃນໜ້າໂຊຊຽວມີເດຍ ຢູ່ເຟສບຸກ ຢູທູບ ພີ່ນ້ອງ ແລະເພິ່ນເປັນນັກການເມືອງ ບໍ່ແມ່ນ. ໂອເຄ ເພິ່ນເປັນນັກເຄື່ອນໄຫວ ເພິ່ນບໍ່ມັກລະບອບຄອມມູນິດ ເພິ່ນບໍ່ມັກການກະທຳຂອງລັດຖະບານ ສປປ ລາວ ເພິ່ນອອກມາຕໍ່ຕ້ານເທົ່ານັ້ນ. ເພິ່ນບໍ່ແມ່ນນັກການເມືອງ ເພິ່ນບໍ່ໄດ້ຢາກຈະປ່ຽນແປງລະບອບການປົກຄອງ ແຕ່ງຕັ້ງລັດຖະບານໃໝ່ ເພິ່ນບໍ່ໄດ້ກ້າວໄກໄປເຖິງຂັ້ນນັ້ນ. ໂອເຄ ເຮົາຕ້ອງແຍກແຍະໃຫ້ມັນອອກວ່າ ໃຜເປັນໃຜ. ໂອເຄ ດັ່ງນັ້ນແລ້ວ ໃນໂຄງການຂອງລັດຖະບານຟຣີລາວກອບເວີນເມັນໃນປີ 2026 ນີ້ ເຮົາມີນະໂຍບາຍທ້ອນໂຮມ ເຮົາມີນະໂຍບາຍທ້ອນໂຮມລາວອີກຄັ້ງໃໝ່ ພີ່ນ້ອງ ທ້ອນໂຮມລາວອີກຄັ້ງໃໝ່. ຄັ້ງເກົ່າເຮົາໄດ້ທ້ອນໂຮມມາແລ້ວຄັ້ງໜຶ່ງໃນປີ 2016 2017 2018 ເຮົາໄດ້ທ້ອນໂຮມຂຶ້ນມາແລ້ວ ຊື່ວ່າ MOU ເນາະ ຈົນໄດ້ເຂົ້າຮອດ State Department ໃນສະພາສູງຂອງເຂົາເຈົ້າເນາະ ໃນນາມ MOU. ແຕ່ຫຼັງຈາກນັ້ນຜ່ານມາ ກໍໄດ້ຮັບການແນະນຳຈາກ State Department ເນາະ ໃຫ້ຕັ້ງຊື່ຂອງ MOU ນີ້ໃໝ່ ໃຫ້ເປັນຊື່ທາງການ ບໍ່ໃຫ້ເວົ້າວ່າ MOU ໃ ໃຫ້ເວົ້າເປັນທາງການໂລດ ເພາະວ່າ MOU ນັ້ນມັນມີຫຼາຍພັກ 21 22 ພັກ ຫຼືວ່າ 24 ພັກການເມືອງຕອນນັ້ນ ທີ່ເຂົ້າໄປໃນສະພານັ້ນ ມັນເປັນພັກ ເຂົາຮ້ອງ conservative ເປັນພັກສ່ວນຕົວ ສ່ວນບຸກຄົນ ແລ້ວເພິ່ນແນະນຳວ່າໃຫ້ເຂົ້າມາຮ່ວມກັນເປັນອັນໜຶ່ງ ໜຶ່ງດຽວ ແລ້ວກັບໄປໃໝ່. ໂອເຄ ຫຼັງຈາກກັບມາແຕ່ວໍຊິງຕັນແລ້ວ ກໍມາໂຫວດກັນເນາະ ມາໂຫວດກັນຂຶ້ນວ່າ ຫຼັງຈາກໄດ້ຊື່ພັກການເມືອງຮຽບຮ້ອຍແລ້ວ ກໍມາໂຫວດກັນວ່າໃຜຈະໄດ້ນັ່ງຕັ່ງປະທານ ຫຼືວ່ານັ່ງຕັ່ງທີ່ເປັນນາຍົກກໍວ່າໄດ້ ຄັນວ່ານັກການເມືອງນະ. ໂອເຄ ກໍມີການໂຫວດກັນແບບບໍ່ມີຄວາມເປັນທຳ. ໂອເຄ ມີການໂຫວດກັນແບບບໍ່ມີຄວາມເປັນທຳ ຜູ້ໃດມີພັກພວກຫຼາຍ ພວກນັ້ນກໍໂຫວດເອົາກັນ. ໂອເຄ ເຊິ່ງມັນບໍ່ມີຄວາມເປັນທຳ ມັນບໍ່ມີຄວາມເປັນທຳກັບທຸກຝ່າຍ ແຕ່ເຮົາກໍບໍ່ໄດ້ຖືສາກັນ. ເມື່ອໂຫວດລົງຄະແນນສຽງກັນແລ້ວ ໄດ້ຕາມຄະແນນນັ້ນແລ້ວ ເຮົາກໍລໍເບິ່ງການນຳພາຂອງຜູ້ນຳລຸ້ນໃໝ່ ໃນຍຸກນັ້ນ ໃນຕອນນັ້ນ ວ່າເພິ່ນຖືກເລືອກມາເປັນຜູ້ນຳແລ້ວ ເພິ່ນຈະນຳພາໄປແບບໃດ. ພວກເຮົາໃນໜ່ວຍງານຂອງສາມເຫຼົ່າທະຫານກ້າ ກໍຢູ່ໃນສະພາດຽວກັນ ຢູ່ໃນພັກການເມືອງດຽວກັນຕອນນັ້ນ ກໍລໍຖ້າການນຳພາ ລໍເບິ່ງການນຳພາຂອງຜູ້ນຳຍຸກນັ້ນ. 2 ປີຜ່ານໄປ ບໍ່ມີຫຍັງກ້າວໜ້າ ບໍ່ມີຫຍັງຄືບໜ້າ ພີ່ນ້ອງ. ການເມືອງບໍ່ແລ່ນ ການເມືອງບໍ່ໄປ ມີແຕ່ອອກມາໂຄສະນາຂີ້ຕົວະ ມີແຕ່ອອກມາໂຄສະນາຕົ້ມຕຸນ ມີແຕ່ໂຄສະນາຍົວະຍົງ ຊຶ່ງນັ້ນມັນບໍ່ຢູ່ໃນສາຍເລືອດຂອງຂ້າພະເຈົ້າ ແລະກໍບໍ່ໄດ້ຢູ່ໃນສາຍເລືອດຂອງສາມເຫຼົ່າທະຫານກ້າທຸກຄົນ. ແບບໂຄສະນາຕົ້ມຕົວະຫຼອກລວງ ເຮົາບໍ່ມັກ. ຄັນວ່າໄປບໍ່ໄດ້ກໍວ່າໄປບໍ່ໄດ້ ຕ້ອງຍອມລົງຕຳແໜ່ງໃຫ້ຄົນອື່ນຂຶ້ນມາເປັນຜູ້ນຳ ເພື່ອບໍ່ໃຫ້ມັນເສຍເວລາ ເພື່ອບໍ່ໃຫ້ເວລາມັນເສຍໄປລ້າໆ. ເຮົາເສຍມາ 40 ກວ່າປີແລ້ວຕອນນັ້ນ ດຽວນີ້ເຮົາເສຍມາ 50 ປີແລ້ວ ພີ່ນ້ອງ. ນີ້ຄືຄວາມບໍ່ເຂົ້າໃຈ ຄືຄວາມບໍ່ເຂົ້າໃຈຂອງນັກການເມືອງສ່ວນໃຫຍ່ ທີ່ເອົາແຕ່ຕຳແໜ່ງມາເປັນຫຼັກ ແຕ່ຄວາມສາມາດຂອງຕົນເອງບໍ່ມີພຽງພໍນະ ພຽງແຕ່ຢາກໄດ້ຕຳແໜ່ງ ແລະ ມີໜ້າມີຕາຢູ່ໃນສັງຄົມການເມືອງເທົ່ານັ້ນ. ມັນຈຶ່ງເຮັດໃຫ້ມັນຍືດເຍື້ອຍາວນານມາເທົ່າທຸກວັນນີ້. ມື້ນີ້ ວັນນີ້ ມື້ນີ້ ວັນນີ້ ຂ້າພະເຈົ້າກໍໄດ້ຮັບໜັງສືຈາກທ່ານ President Trump ສະບັບໜຶ່ງ ກໍແນະນຳມາທາງດ້ານການເມືອງ ເປັນສະບັບທີສາມ ຫຼື ທີສີ່ລະ ຂ້າພະເຈົ້າກໍບໍ່ຈື່. ແຕ່ໃນເທີມນີ້ ເທີມ 2025 ນີ້ ແມ່ນສະບັບແລກທີ່ເພິ່ນສົ່ງມາແນະນຳ. ແຕ່ຕາມຄວາມເວົ້າຂອງຂ້າພະເຈົ້າ ຂ້າພະເຈົ້າອ່ານໄປແລ້ວຄັ້ງໜຶ່ງແລ້ວ ໃນສອງອາທິດຜ່ານມາ ຢູ່ໃນນີ້ ຂ້າພະເຈົ້າໄດ້ອ່ານໄປແລ້ວ. ແຕ່ໜັກແໜ້ນທາງດ້ານການເມືອງກ່ຽວກັບລາວ ພະຍາຍາມໃຫ້ສະຫະລັດອາເມລິການີ້ sanction ລົງໂທດລັດຖະບານ ສປປ ລາວ ເປັນຂັ້ນຕົ້ນ ຂັ້ນຕອນຕົ້ນໜຶ່ງ ທີ່ຈະນຳພາໃຫ້ພວກເຮົານີ້ໄປສູ່ລະບົບການເລືອກຕັ້ງແບບເສລີປະຊາທິປະໄຕ ຄື free and fair election ເພື່ອພັດທະນາປະເທດຊາດ ເພື່ອພັດທະນາຊາດລາວໃຫ້ຈະເລີນຮຸ່ງເຮືອງ. ຢູ່ໃນຄໍລັມບັດໂຕສຸດທ້າຍຂອງຂ້າພະເຈົ້າຂຽນລົງໄປນີ້. ໂອເຄ ບໍ່ມີອົງການໃດຈະກ້າເວົ້າຄືຂ້າພະເຈົ້າ ຊິໄປຮ້ອງຂໍໃຫ້ອາເມລິການີ້ sanction ລາວ ໝືອນກັບຂ້າພະເຈົ້າຂຽນໄປທຸກໆຄັ້ງ ບໍ່ວ່າອົງການໃດ ເພາະເຮົາມີຫຼັກຖານ ເພາະເຮົາມີຫຼັກຖານ. ຂ້າພະເຈົ້າຈະອ່ານໃຫ້ຟັງອີກກໍໄດ້. ໂອເຄ ໃນຄໍລັມໂຕສຸດທ້າຍ ໂຕທີສີ່ The issue of the human rights in Laos has been reported to various international human rights organizations. However, there has been little progress in addressing this concern. Imposing sanction on the Lao government may be necessary step toward facilitating free and fair election in the country. ເຫດການທີ່ມັນເກີດຂຶ້ນຢູ່ໃນປະເທດລາວນີ້ ທີ່ມັນເກີດຂຶ້ນໃນປະເທດລາວຜ່ານໆມານີ້ ເຮົາໄດ້ລາຍງານໄປເຖິງອົງການສະຫະປະຊາຊາດ, ບໍ່ແມ່ນແຕ່ເຮົາ, ແມ່ນເບິດທຸກໆພັກການເມືອງນີ້ລະ, ໃນ 50 ປີຜ່ານມານີ້ລະ. ເພິ່ນໄດ້ລາຍງານເຫດການໂຕນີ້ໄປສູ່ອົງການສະຫະປະຊາຊາດ ນັບຄັ້ງບໍ່ໄດ້ ວ່າຊັ້ນຊະ. ແຕ່ບໍ່ມີຄວາມກ້າວໜ້ານະ, ຂ້າພະເຈົ້າເວົ້າໄປແບບນີ້, ບໍ່ມີຫຍັງເດີນໜ້າ, ບໍ່ມີຫຍັງກ້າວໜ້າ ກ່ຽວກັບເຄສໂຕນີ້ ເລື່ອງ human right ຢູ່ໃນລາວນີ້ ບໍ່ມີຫຍັງຄືບໜ້າ, ບໍ່ມີຫຍັງຄືບໜ້າ ວ່າຊັ້ນຊະ, ພາສາລາວ ບໍ່ມີຫຍັງຄືບໜ້າ ກ່ຽວກັບຄະດີ human right ນີ້ ຢູ່ໃນລາວນີ້. ດັ່ງນັ້ນ ເຮົາຕ້ອງ impose sanction on the Lao government. ເຮົາຕ້ອງໄດ້ອອກກົດບັດລົງໂທດ ຂວ້ຳບາດລັດຖະບານ ສປປ ລາວ. ຈຳເປັນຈະຕ້ອງໄດ້ເຮັດ ເພື່ອນຳພາລາວນີ້ໄປສູ່ການພັດທະນາ ແລະ ການເລືອກຕັ້ງໃໝ່ຢູ່ໃນປະເທດລາວ. ບໍ່ມີໃຜເວົ້າຄືຂ້າພະເຈົ້າດອກ. ບໍ່ມີ. ນັກການເມືອງສ່ວນໃດກໍບໍ່ກ້າເວົ້າ. ໂອເຄ ເປັນຫຍັງເຂົາບໍ່ກ້າເວົ້າ? ເພາະເຂົາບໍ່ແມ່ນພັກການເມືອງທີ່ຖືກຕ້ອງຕາມກົດໝາຍ. ພວກທ່ານຕ້ອງໝັ້ນໃຈ. ຖ້າວ່າທ່ານບໍ່ມີແອັກຕິບ ຖ້າພັກການເມືອງເຈົ້າບໍ່ແອັກຕິບ ບໍ່ມີການເຄື່ອນໄຫວທາງດ້ານການເມືອງ ບໍ່ຖືກຕ້ອງຕາມກົດໝາຍ ເຈົ້າກໍບໍ່ກ້າເວົ້າ. ເຮົານີ້ແບບດຽວກັບຄອນເຊີເວທີບ ໂອເຄ ຢູ່ໃນພັກການເມືອງລາວຂອງພວກເຮົານີ້ ໂອເຄ. ໂຕຄໍລັມໂຕທີສາມນີ້ ຂ້າພະເຈົ້າເວົ້າວ່າ The government of the Lao People Democratic Republic, PDR, has received substantial financial assistance from the United Nations, particularly from the United States, to facilitate the country development. However, there is little evidence that this aid has effectively achieved its intended goal, with concern that resources are being misallocated, benefiting government officials disproportionately. ເງິນຈຳນວນນີ້ໄປໃສເບິດ? ຂ້າພະເຈົ້າບອກວ່າ ລັດຖະບານ ສປປ ລາວ ນີ້ໄດ້ຮັບເງິນຊ່ວຍເຫຼືອຈາກອົງການສະຫະປະຊາຊາດ ພິເສດສຸດຈາກສະຫະລັດອາເມລິກາ ເພື່ອຈະເອົາໄປພັດທະນາປະເທດຊາດບ້ານເມືອງ, ແຕ່ບໍ່ມີຫຼັກຖານພຽງພໍວ່າລັດຖະບານລາວນີ້ໄປພັດທະນາບ່ອນໃດ, ບໍ່ມີຫຼັກຖານພຽງພໍນະ ຕາມໂຄງການທີ່ໄດ້ສະເໜີມາ. ໂອເຄ ແລະເງິນຈຳນີ້ ເງິນການຊ່ວຍເຫຼືອທັງຈຳນວນນີ້ມັນໄປໃສເບິດ? ມັນກໍໄປເຂົ້າຖົງລັດຖະບານ benefiting government official ມັນກໍໄປເຂົ້າຖົງລັດຖະບານ. ແລະບໍ່ແມ່ນຄັ້ງແລກທີ່ຂ້າພະເຈົ້າເວົ້າ, ທຸກໆສະບັບທີ່ຂ້າພະເຈົ້າເວົ້າ ມັນຄ້າຍໆຄຽງໆຄືກັນນີ້ແຫຼະ, ແຕ່ຈະບໍ່ເປັນຄວາມເກົ່າ, ແຕ່ຈະເປັນຄວາມໃໝ່ຕະຫຼອດ, ແຕ່ຄວາມໝາຍມັນກໍຄ້າຍຄຽງຄືກັນ. ສະນັ້ນແລ້ວ ການເມືອງຄືການເມືອງ ພີ່ນ້ອງ ໃຫ້ເຂົ້າໃຈ. ສະນັ້ນແລ້ວ ຖ້າເຮົາຢາກເຫັນປະເທດລາວຂອງພວກເຮົານີ້ ກັບມາເປັນຂອງຄົນລາວຂອງພວກເຮົາ, ບໍ່ແມ່ນຂອງລັດ ຂອງສາມເຫຼົ່າທະຫານກ້າ, ບໍ່ແມ່ນຂອງອົງການໃດອົງການນັ້ນ, ເປັນຂອງຄົນລາວທັງປະເທດ. ຂັບໄລ່ລັດຖະບານຮຸນແກອອກຈາກປະເທດລາວ, ກໍຕ້ອງເຂົ້າມາຮ່ວມໃນລັດຖະບານ Free Lao Government ຢູ່ໃນສະຫະລັດອາເມລິການີ້ ເວົ້າສະເພາະຢູ່ໃນສະຫະລັດອາເມລິການີ້ ຕ້ອງເຂົ້າມາຮ່ວມມືກັບ Free Lao Government ກັບລັດຖະບານພັດຖິ່ນ Free Lao Government ຢູ່ເບິດສະຫະລັດອາເມລິການີ້ ແມ່ນລັດຖະບານດຽວເທົ່ານັ້ນທີ່ຖືກຕ້ອງຕາມກົດໝາຍ. ສະນັ້ນແລ້ວ ທ່ານ President Trump ເພິ່ນກໍຮັບຮູ້ເຮົາເປັນທາງການ, ທ່ານ President Joe Biden ເພິ່ນກໍຮັບຮູ້ເຮົາເປັນທາງການ, ທ່ານ President Obama ເພິ່ນກໍຮັບຮູ້ເຮົາເປັນທາງການ ພີ່ນ້ອງ. ແຕ່ເພິ່ນບໍ່ສາມາດຈະມາຊ່ວຍແກ້ໄຂບັນຫາລາວໃຫ້ເຮົາໄດ້ ແບບພາລະໃຈຂອງເພິ່ນເອງບໍ່ໄດ້, ມັນຜິດກົດ international. ເຮົາຕ້ອງເຮັດເອງເຮົາ, ເພິ່ນອະນຸມັດໃຫ້ເຮົາແລ້ວ ເພິ່ນກໍໃຫ້ເຮົາ, ເຮົາກໍຕ້ອງເຮັດວຽກເອງເຮົາ, ແລ່ນເອງເຮົາ, ວິທີໃດມັນຈະຖືກຕ້ອງຕາມກົດໝາຍ ເຮົາກໍຕ້ອງເຮັດ. ໂອເຄ ແລະ ການທີ່ຂ້າພະເຈົ້າຮຽກຮ້ອງໄປຫາຫຼາຍກຸ່ມຫຼາຍພັກນັ້ນ ໃຫ້ເຂົ້າມາໂອ້ລົມກັນໃໝ່, ເຂົ້າມາໂອ້ລົມກັນໃໝ່, ມາເປີດໃຈລົມກັນໃໝ່ຄັ້ງໜຶ່ງ ພີ່ນ້ອງ. ເຂົ້າມາ ທ່ານກໍມີຄວາມຮູ້, ຜູ້ນີ້ກໍມີຄວາມຮູ້, ຜູ້ນັ້ນກໍມີຄວາມຮູ້, ມານັ່ງລົມກັນ, ມາເປີດໃຈລົມກັນເບິ່ງວ່າ ນະໂຍບາຍໂຕນັ້ນໄປມານີ້, ນະໂຍບາຍໂຕນີ້ໄປໄວ້ນີ້, ແລ້ວແຕ່ວ່າຊັ້ນຊະ. ມັນຕ້ອງມີໂຄງການຮ່ວມກັນ ແລະ ກໍຈະເລືອກເອົາຂໍ້ໜຶ່ງເປັນນະໂຍບາຍຫຼັກຂອງການແກ້ໄຂລາວ. ມັນຕ້ອງມີຂໍ້ໜຶ່ງ ຂໍ້ສອງ ຂໍ້ສາມ ຂໍ້ສີ່ ຂໍ້ຫ້າລົງມາ ພີ່ນ້ອງ. ໃຜຖະໜັດ ໃຜຖະໜັດຂໍ້ໃດ ຮັບເອົາຂໍ້ນັ້ນໄປທຳງານ ຢູ່ໃນໂຄງການຂອງລັດຖະບານພັດຖິ່ນຂອງ Free Lao Government. ຂ້າພະເຈົ້າອະທິບາຍໃຫ້ແຈ້ງ, ຖ້າຢາກຈະເຫັນການປ່ຽນແປງຢູ່ໃນລາວ, ບໍ່ມີອົງການໃດອີກແລ້ວ ຍົກເວັ້ນລັດຖະບານ Free Lao Government ຢູ່ໃນສະຫະລັດອາເມລິກາ. ການບໍລິຈາກເຂົ້າມາໃນ Free Lao Government ທ່ານກໍຈະໄດ້ໃບຮັບເງິນ. ໃບຮັບເງິນນີ້ດີ ມັນດີຢູ່ບ່ອນວ່າ ທ່ານສາມາດເອົາໄປເຄລມ ເອົາໄປເຄລມແທັກພວກທ່ານໄດ້ ພີ່ນ້ອງ. ມີໂລໂກ້ ມີໂລໂກ້ຂອງລັດຖະບານ. ຖ້າຫາກທ່ານໃດຈ່າຍຄືນລັດຖະບານ, ທ່ານສາມາດບໍລິຈາກ ຫຼືວ່າ donation ເຂົ້າມາ ຫຼືວ່າ distribute ເຂົ້າມາຢູ່ໃນ Free Lao Government. ທ່ານເຂົ້າໄປໃນເວັບໄຊ Royal Lao ຂໍອະນຸຍາດ royallao.org ນັ້ນ ທ່ານກໍຈະເຫັນຂໍ້ມູນ. ທ່ານສາມາດບໍລິຈາກໄປຕາມອອນລາຍກໍໄດ້ ແລ້ວທ່ານກໍ request ມາຂໍເອົາໃບຮັບຈາກຂ້າພະເຈົ້າ. ຂ້າພະເຈົ້າຈະສົ່ງໃບຮັບນີ້ໄປ ແລະ ເມື່ອທ່ານໄປເຮັດ income tax ສົມມຸດວ່າທ່ານເສຍ 2000 ເພາະວ່າທ່ານ over income ເພາະວ່າຫາເງິນໄດ້ຫຼາຍກວ່າກຳນົດຂອງລັດຖະບານ ຕ້ອງໄດ້ເສຍແທັກຄືນ. ແທນທີ່ທ່ານຈະເສຍໄປໃຫ້ລັດຖະບານ, ລັດຖະບານເພິ່ນມີນະໂຍບາຍອີກວ່າ ເຈົ້າບໍ່ຈຳເປັນຈະຕ້ອງເສຍໃຫ້ລັດຖະບານ. ຖ້າຈະມີອົງກອນໃດ ອົງການໃດທີ່ເຈົ້າພໍໃຈ ຢາກຈະສະໜັບສະໜູນ ຢາກຊ່ວຍເຫຼືອ, ເຈົ້າກໍເອົາເງິນ 2000 ຊິໄປອັນນັ້ນນະ ຊິຈະສົ່ງໄປໃຫ້ລັດຖະບານກາງອາເມລິການັ້ນ ກໍມາເສຍ ມາຊ່ວຍລັດຖະບານ Free Lao Government ນີ້. ຂ້າພະເຈົ້າກໍຈະຂຽນ receipt ໃຫ້ ມີ tax ID ພ້ອມຮຽບຮ້ອຍ. ນີ້ຄື tax ID ຢູ່ນີ້. ອັນນີ້ເຂົາວ່າ active. ເຮົາບໍ່ໄດ້ຕົວະກັນ. ຖ້າເຮົາຕົວະ ຖ້າຂ້າພະເຈົ້າຕົວະ ຂ້າພະເຈົ້າຕິດຄຸກ. ໃຫ້ຄິດເອົາຈັ່ງຊັ້ນ. ຖ້າຂ້າພະເຈົ້າຕົວະ ຂ້າພະເຈົ້າຕິດຄຸກ. ທຸກຢ່າງມັນມີຫຼັກຖານ ເຮົາຈັ່ງເວົ້າໄດ້ ພີ່ນ້ອງ. ຢາກໃຫ້ພີ່ນ້ອງເຊື່ອໃຈໃນການນຳພາຂອງສາມເຫຼົ່າທະຫານກ້າ ພາຍໃຕ້ Free Lao Government. ຢາກໃຫ້ອ້າຍນ້ອງເຮົາທຸກໆຄົນທີ່ມີຄວາມຄິດ ຢາກຈະປ່ຽນແປງການປົກຄອງຢູ່ໃນລາວນັ້ນ ຢາກໃຫ້ຂໍເຂົ້າມາຮ່ວມກັບຂ້າພະເຈົ້າ ຂໍໃຫ້ເຂົ້າມາລຸມາລົມກັບຂ້າພະເຈົ້າ. ຕິດຕໍ່ໄປຫາສະມາຊິກຂອງສາມເຫຼົ່າທະຫານກ້າ ຂໍເອົາເລກໂທເຂົາເຈົ້າ ຫຼືວ່າເຂົ້າໄປໃນເວັບໄຊ loyallao.org ນັ້ນ ທ່ານກໍສົ່ງອີເມວເຂົ້າມາຫາຂ້າພະເຈົ້າຕາມນັ້ນ ຕິດຕໍ່ມາທາງເວັບໄຊກໍໄດ້. ເຮົາມາເປີດເອິກເປີດໃຈລົມກັນວ່າເຮົາຈະ move on ແນວໃດນະ ເຮົາຈະຍົກຍ້າຍຄ້າຍເຄື່ອນໄປແນວໃດ. ການເມືອງນີ້ມັນ 50 ປີແລ້ວ ພີ່ນ້ອງ 50 ປີແລ້ວ ແລະ ອີກບໍ່ນານໂຮຈິມິນຈະເຂົ້າມາຍຶດເອົາປະເທດລາວແລ້ວ. ເຮົາຈະມາຮ້ອງກັນຢູ່ຄົນລະແຈ ມາດ່າກັນຢູ່ຄົນລະແຈນີ້ ມັນກໍບໍ່ໄດ້ຜົນຫຍັງໝົດ. ສາມເຫຼົ່າທະຫານກ້າ Free Lao Government ນີ້ ເຮົາໝັ້ນໃຈຢູ່ບ່ອນດຽວ ໃຫ້ພວກທ່ານໝັ້ນໃຈນຳເຮົາຢູ່ບ່ອນດຽວວ່າ ລັດຖະບານ Free Lao Government ນີ້ໄດ້ຖືກຮັບຮອງ ຮັບຮູ້ຈາກລັດຖະບານກາງຂອງສະຫະລັດອາເມລິກາໄປແລ້ວ. ພຽງແຕ່ວ່າການຂະຫຍາຍຕົວຂອງລັດຖະບານ Free Lao Government ນີ້ ມັນຈະອອກກວ້າງໃຫຍ່ຂະໜາດໃດ ມັນຈະມີນັກການເມືອງມາກມາຍຂະໜາດໃດ. ທາງລັດຖະບານ EU ເຂົາກໍສະເໜີມາວ່າຢາກໃຫ້ໄປຕັ້ງລັດຖະບານສາກົນຢູ່ EU ກໍຂ້າພະເຈົ້າເປັນຜູ້ນຳຄືເກົ່າ ເຂົາກໍສະເໜີຂ້າພະເຈົ້າຄືເກົ່າ ໃຫ້ຂ້າພະເຈົ້າເປັນຜູ້ນຳຄືເກົ່າ. ເວົ້າງ່າຍໆ ເປັນນາຍົກວ່າຊັ້ນຊະ. ຄັນວ່າລັດຖະບານກໍຕ້ອງເປັນນາຍົກ ກໍແມ່ນລັດຖະບານ EU ສະເໜີມາ ແຕ່ເຂົາມີຂໍ້ກຳນົດໃຫ້ເຮົາ ເຫັນບໍ່? ແລະ ເຮົາກໍເຮັດບໍ່ໄດ້ ຍ້ອນເຮົາບໍ່ມີຄົນ. ເບິ່ງສົມລັງສີຄູ່ມື້ນີ້ ລາວມີໜ້າມີຕາຂຶ້ນມາທາງດ້ານການເມືອງຢູ່ໃນຂະເໝນ ກໍຍ້ອນວ່າຄົນຂະເໝນເຂົາເລືອກເອົາສົມລັງສີຄົນດຽວ. ເຮົາກໍຄືກັນ ເຮົາກໍຄວນເລືອກເອົາຄົນໃດຄົນໜຶ່ງ ຖ້າວ່າມີຄວາມສາມາດພຽງພໍ ກໍຕ້ອງມາລົມກັນສາກ່ອນຈັ່ງຊິຮູ້ ມາເປີດໃຈລົມກັນສາກ່ອນຈັ່ງຊິຮູ້. ເຮົາບໍ່ໃຫ້ຫຼິ້ນແບບເຂົ້າຫຼັງບ້ານ ບໍ່ເອົາ. ຂ້າພະເຈົ້າບໍ່ມັກແບບເຂົ້າຫຼັງບ້ານ ເອົາພັກເອົາພວກມາລົມກັນນະ ແບບລັດທິຄອມມູນິດ ຂ້າພະເຈົ້າບໍ່ມັກ. ຂ້າພະເຈົ້າມັກແບບເປີດໃຈລົມກັນໂລດ ຄຸຍກັນໂລດ ມີເທົ່າທຽມເທົ່າໃດກໍເອົາມາເວົ້າກັນຄຸຍກັນ. ຂ້າພະເຈົ້າມັກແນວນັ້ນ ຕ້ອງສັດຊື່ຕໍ່ອົງການ ຕ້ອງສັດຊື່ຕົວເອງ. ບໍ່ແມ່ນຈະໄປໂທລະສັບເຮີທາງຫຼັງບ້ານ ເອົາພັກພວກຕົວເອງນະມາໂຫວດເອົາຕົວເອງ. ຂ້າພະເຈົ້າບໍ່ເອົາ ຂ້າພະເຈົ້າບໍ່ມັກແນວນັ້ນ. ເພາະວ່າປະເທດລາວເຮົາຍັງຢູ່ພາຍໃຕ້ການນຳພາຂອງພັກຄອມມູນິດແກວແດງຢູ່. ເຮົາບໍ່ທັນເປັນລັດຖະບານ ເຮົາບໍ່ທັນໄດ້ອຳນາດ ເຮົາຕ້ອງສູ້ ເຮົາສູ້ສັດຕູຕົວດຽວກັນ. ມີວິທີໃດເຮົາຈະແກ້ໄຂໄດ້ ເຮົາກໍຕ້ອງໄປເລືອກເອົາໄປແກ້ວິທີນັ້ນ ພີ່ນ້ອງເນາະ. ເອົາ ຂໍຂອບອົກຂອບໃຈໃນຄ່ຳຄືນມື້ນີ້ ກະຫວັງວ່າພໍ່ແມ່ພີ່ນ້ອງຄົນລາວທຸກຄົນທີ່ໄດ້ຍິນຂ້າພະເຈົ້າຮຽກຮ້ອງໄປແລ້ວ ກະຂໍໃຫ້ນຳເອົາຄຳຮຽກຮ້ອງຂອງຂ້າພະເຈົ້ານີ້ໄປສຶກສາ ແລ້ວກະໄປຄິດ ແລ້ວກະເວົ້າຕໍ່ກັນໄປ ແລ້ວກະໃຫ້ຄິດຈັ່ງໃດກໍໃຫ້ຕິດຕໍ່ເຂົ້າມາລົມກັບຂ້າພະເຈົ້າເນາະ. ເອົາ ຂໍຂອບອົກຂອບໃຈ ພົບກັນໃໝ່ໃນອາທິດໜ້າ. ຂໍຂອບອົກຂອບໃຈນຳສຽງ ນຳທຸກໆສຽງທຸກສາຍ. ຂໍຂອບໃຈນຳຜູ້ທີ່ບໍລິຈາກ ພີ່ນ້ອງ ແຕ່ຜ່ານໆມາພຸ້ນລະ ຕັ້ງແຕ່ມື້ຕັ້ງພຸ້ນລະ ແຕ່ 2015 ພຸ້ນລະມານະ ຈົນເທົ່າທຸກວັນນີ້ແຫຼະ. ຂໍຂອບອົກຂອບໃຈນຳທຸກທ່ານ ຂໍໃຫ້ບຸນໝັ້ນຂວັນຍືນ ຂໍໃຫ້ຄິດສິ່ງໃດກໍໃຫ້ໄດ້ສົມໝາກສົມປາດຖະໜາ. ສາທຸ ພົບກັນໃໝ່ໃນມື້ອື່ນຂ້ານ້ອຍ. ບາຍບາຍ.